ເລື່ອງແກງເຂົ້າຫາຜູ້ຕາຍ ມັນຊິໄດ້ບໍ່? ມັນຊິໄດ້ແບບໃດ? ມັນຊິບໍ່ໄດ້ແບບໃດ? ມື້ເຊົ້າຊິເທດອີກ ເພາະວ່າມັນຊິເບິດມື້ກ່ອນ ຢາກໃຫ້ຍາດໂຍມໄດ້ຟັງ ເທດທັງເຊົ້າທັງແລງ ທັງຕອນສວຍພ້ອມອີກເນາະ ທັງສັນອີກ ສະເພາະຜູ້ທີ່ຢູ່ໄກ ແຕ່ພວກທີ່ເພິ່ນມາຕະຫຼອດ ບໍ່ມີບັນຫາດອກ ບໍ່ເປັນຫ່ວງດອກ ແຕ່ກໍຫ່ວງຄືເກົ່າຫັ້ນແຫຼະ ເວົ້າແລ້ວເວົ້າອີກກໍຍັງບໍ່ຈື່ຢູ່ ຍັງເຮັດບໍ່ຖືກຢູ່ ມີແຕ່ພວກຂີ້ດື້ໆ ບອກແນວໜຶ່ງກໍເຮັດແນວໜຶ່ງ. ເອົາ ນິມົນເຂົ້າມາຊະ ໄປເວົ້າແລ້ວ ເພາະວ່າທຳເວລາຂອງອາຈານ ຊິບໍ່ໃຫ້ເລີຍເວລາ ເຮົານອນ 9 ໂມງເຄິ່ງສູງສຸດ ໃຫ້ໄດ້ນອນຫັ້ນນະ. ອາຈານເອງຄືກັນ ຖ້ານອນເດິກ ອາຈານຊິເພຍ ຖ້ານອນ 10 ໂມງ ອາຈານຊິຕື່ນທຸກຊົ່ວໂມງເລີຍ ມັນກໍເລີຍງ່ວງ. ຖ້ານອນ 9 ໂມງນີ້ຊິຕື່ນບ່າຍໂມງເຄິ່ງເປະ ໃນບາດດຽວເລີຍ ກໍບໍ່ງ່ວງ. ຖ້ານອນເດິກແລ້ວຊິຕື່ນດຸເລີຍ ຕ່າງໝູ່ເລີຍ ເພາະວ່າເຮົາຕັ້ງອຸທະນະສັນຍາໄວ້ ເຮົາຊິຕື່ນບ່າຍໂມງເຄິ່ງ ແຕ່ວ່າຖ້າເຮົາຄາດເຄື່ອນເວລາ ມັນຊິຕື່ນດຸ ມັນຢ້ານມັນເລີຍນະ ມັນຊິຕື່ນ ຕື່ນ ຕື່ນຢູ່ຕະຫຼອດ ມັນເລີຍເພຍ. ຖ້ານອນ 9 ໂມງ 9 ໂມງເຄິ່ງ ຕື່ນເປະໂລດ ບໍ່ເກີນ 2 ນາທີມັນຜິດ ມັນຊິຫັ້ນດອກ. ອາຈານຕັ້ງໂມງໄວ້ ແຕ່ວ່າມັນບໍ່ໄດ້ປຸກດອກ ຕື່ນກ່ອນມັນກຳນົດໄວ້ກັນເດ້ ຢ້ານມັນເລີຍ. ເຮົາເຄີຍແຫຼະ ຜູ້ໃດຢາກມາປະຕິບັດ ຂະໜາດວ່າມາລຸຍມັນຈັກ 3 ເດືອນເນາະ ມັນກໍຊິຊິນແລ້ວ ສະບາຍ. ພວກທ່ານບໍ່ຊິນ ພວກທ່ານຊິງ່ວງ. ອາຈານເບິ່ງແຕ່ອີ່ຕົນຢູ່ ເບິ່ງຕູບສູບຕີບໆ ຄືເຫັດລະໂງກຊິເນົ່າ. ແຕ່ບາງອົງສັດທາແຮງຊິໜ້າໃສ ໜ້າຜ່ອງໃສ ແຕ່ສັດທາບໍ່ແຮງ ກິເລດມັນຮ້າຍ ບາດນີ້ໜ້າຫິ້ວຄິ້ວຂະໝວດ ເສຈັດປະເຕ. ພໍໃຈ ອາຈານຢາກໄດ້ພະຫຼາຍໆເດ້ ເປັນແບບຊີ້ ຊິລ້ຽງເອົາດອກ. ຜູ້ໃດ? ພະສັນຕິພາບ ເປັນຮ່ວມແຈກເຂົ້າຫາພໍ່ແມ່ອີກ. ສາທຸ 500 ບາດ. ອັນ ມາແຕ່ໃສຂະນ້ອຍ? ທ່າປະຊຸມ. ໃຫ້ກໍມີແມ່ຄືກັນເນາະ ດຽວຈະແຈກກັນກ່ອນ. ມີພໍ່ເນາະ. ສາທຸ ຜູ້ບໍ່ມີກະອັນແຜ່ເມດຕາເອົາ ບໍ່ມີ ອັນມີຄຳກະບໍ່ເປັນຫຍັງ ກະແຜ່ເມດຕາເອົາ. ແຕ່ທີ່ແນ່ໆກະດີໃຈແຫຼະ ເພາະທ່ານເປັນແນວໜ້າບຸນໃຫ້ ກະດີໃຈ. ຄິດເບິ່ງວ່າເຮົາຕື່ນມາຕັ້ງແຕ່ເດິກໆນະ ຕົງເປະເບິດເລີຍນະ ຫາໃສໄດ້ນະ ສະພາບມັນຊິຫາໃສໄດ້ນະ. ບໍ່ຄືບ່ອນອື່ນເດ້ ບ່ອນອື່ນເຂົາເຈົ້າແລ້ວແຕ່ຊິຕື່ນ ມັນກໍເລີຍຈັກແມ່ນຫຍັງແຫຼະ. ອັນນີ້ເຮົາພ້ອມພຽງກັນເບິດ ລຸກກຳ ອາຈານກຳ ຮອດໂມງຮອດເວລາ ເຮົາຈະປະຕິບັດກໍປະຕິບັດ ບໍ່ໄດ້ເອົາປຽບກັນນະ. ອາຈານເຂົາຍັງພາໄປເດີນ ແຕ່ລອບບ່າຍອາຈານໄປຊື້ອາຫານ ກໍເລີຍບໍ່ໄດ້ມາເດີນນຳ. ເອົາ ຄືຊິພ້ອມເນາະ ຄືຊິຟັງເທດ. ມີຕີນເດ້ ຕໍ່ເມດູ ຖ້າຢູ່ນອກເຂົາເອົາໄປຂາຍແລ້ວເດ້. ແຫຼະ ຜົມມາແລ້ວ ຜົມມັນກໍຢາກມາເນາະ. ເນາະ ມັນນອນພຸ້ນດາ. ພໍດີເນາະ ອາກາດຊັ້ນ ຂະໜາດວ່າພໍດີຄັກ. ຖ້າມັນຮ້ອນເຮົາຊິນັ່ງຍາກ. ຮົ່ມມາແລ້ວຊິເທດເດີບັດນີ້. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສັງຄາທິເສໂສຕິຍັງວັດຕັງ ຕັງສຸໂນຫິ ຍະຖາກະທັງ ສັງໂຄ ວະເທຕິ ປະລິວາສັງ ມູລາຍະ ປະຕິຄັດສະຕິ ມານັດຕັງ ເທຕິ ອະເພຕິ ເຕ ເນຕັງ ອິຕິ ວຸດຈະຕິ ສັກກະຈັງ ທຳໂມ ໂສຕະໂພຕິຕິ. ຂໍນອບນ້ອມແດ່ອົງສົມເດັດພະສາສະດາ ພະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ, ແມ່ນປະລິນິບພານນານຍາວພະອົງນັ້ນ ດ້ວຍຂ້າພະເຈົ້າຂໍນອບນ້ອມແດ່ພະທຳ, ຂໍນອບນ້ອມແດ່ພະອະລິຍະສົງ ຜູ້ຊົງສິນທັງຫຼາຍ, ຂໍກາບຖວາຍຄວາມເຄົາລົບແດ່ພະມະຫາເຖລານຸເຖລະ ເພື່ອນສາທະມິກທັງສອງຝ່າຍ, ທັງປະກະຕາຈານພິກຂຸ ປະລິວາສິກະພິກຂຸ ດ້ວຍຄວາມເຄົາລົບຢ່າງສູງ. ຈະເລີນທຳເນາະ ສາມະເນນ, ຈະເລີນພອນ ສິລິສະຫວັດ ພິພັດທະນະມົງຄົນ, ຂໍຄວາມຜາສຸກ ຄວາມຮົ່ມເຢັນ ຄວາມສົດຊື່ນແຈ່ມໃສ ແຫ່ງຈິດແຫ່ງໃຈ ແຫ່ງສີນແຫ່ງທຳ ຈົ່ງບັງເກີດມີແກ່ເຫຼົ່າເນກຂຳມະຈາລີ ເນກຂຳມະຈາລິນີ ອຸບາສົກອຸບາສິກາ ຜູ້ບວດຂາວຫົ່ມຂາວທັງຫຼາຍ ໂດຍທົ່ວກັນທຸກທ່ານທຸກຄົນ ໃນໂອກາດນີ້. ເອົາ ໂອກາດຕໍ່ໄປ ເຮົາທັງຫຼາຍຈະໄດ້ຟັງທຳ ວາງມືລົງກະໄດ້ ລົງກະໄດ້ ວັນນີ້ຊິເວົ້າເລື່ອງກ່ຽວກັບປະລິວາດນີ້ແຫຼະ ແລະ ເຂົ້າກຳ. ດຽວມື້ເຊົ້າຊິເທດໃຫ້ຟັງຕໍ່ອີກເລື່ອງໃໝ່. ໂຍມທາງປາກເຊຊິເມືອກະມີເນາະ. ໄດ້ຍິນເພິ່ນວ່າເພິ່ນຊິເມືອ ເພິ່ນມາລາໄວ້ລ່ວງໜ້າ. ໂອ້ ເມືອໄວແທ້ເນາະ. ຢູ່ຫຼາຍໆມື້ມັນຊິໄດ້ຄວາມຮູ້ຫຼາຍ ແຕ່ຊິຖວາຍຄວາມຮູ້ ຢາກໃຫ້ເຂົ້າໃຈ ເຂົ້າໃຈໃນສິ່ງທີ່ຄິດ ກິດທີ່ທຳ ຖ້ອຍຄຳທີ່ກ່າວ ທຸກສິ່ງຢ່າງ ມັນມີຫຼັກມີການ ມີຫຼັກມີເກນຢູ່. ເຮົາບໍ່ເຂົ້າໃຈ ເຮົາເຮັດມັນກະບໍ່ຖືກ. ໃນເມື່ອມັນບໍ່ຖືກແລ້ວ ມັນກະບໍ່ໃຫ້ບັນລຸຜົນ ບັນລຸເປົ້າໝາຍ. ແມ້ແຕ່ການເຮັດບຸນຄືກັນແຫຼະ ເຮົາເຮັດຜິດກັນສ່ວນຫຼາຍ ແຕ່ວ່າໃຈເຂົາເຈົ້າໃຈບຸນ ໃຈປະເສີດຢູ່ ຢາກໃຫ້ທານ ແຕ່ກະທານມັນບໍ່ຖືກບຸນ ເຮົາເຮັດບໍ່ຖືກບຸນນະ ມັນເລີຍໄດ້ຜົນໜ້ອຍ. ຊັບຂອງເຮົາ ຖ້າເຮັດຖືກ ເຮັດໜ້ອຍດຽວມັນກະໄດ້ຫຼາຍແທ້ໆນະ ມັນມີຄ່າຫັ້ນນະ. ຄືກັນກັບເຮົາໄປຄ້າ ລົງທຶນບັກຫຼາຍໆ ໄປໄດ້ກຳໄລໜ້ອຍດຽວ ມັນບໍ່ຄຸ້ມກັນຫັ້ນນະ. ແຕ່ຖ້າເຮົາສະຫຼາດນະ ເຮົາລົງທຶນໜ້ອຍດຽວ ມັນຈະມີຜົນຫຼາຍ. ມື້ນີ້ຊິເວົ້າໃນເລື່ອງປະລິວາດ. ຍາດໂຍມບາງຄົນກໍບໍ່ເຂົ້າໃຈສຳລັບວ່າປະລິວາດຄືຫຍັງ ແລະກະເພື່ອອະນຸເຄາະພະ ຊິເປັນພະໃໝ່ກໍມີນະ ອາຄັນຕຸກະ ພະນະວະກະ. ແຕ່ສຳລັບຄູບາອາຈານຜູ້ຮູ້ ຜູ້ແກ່ການຮຽນ ຂໍຍົກໄວ້ທີ່ສູງ ກໍຟັງນຳກັນ ສຶກສາໄປນຳກັນ. ແຕ່ພະໃໝ່ເຮົາບໍ່ເຂົ້າໃຈ ແລ້ວກໍໂຍມກໍແຮ່ງກໍບໍ່ເຂົ້າໃຈຄັກບາດ. ປະລິວາດສະກຳ ຫຼືວ່າເຂົ້າກຳ ອັນນີ້ມັນເປັນຊື່ສັງຄະກຳໃນທາງພຸດທະສາສະໜາຂອງພະພິກສຸຜູ້ເພິ່ນບວດເຂົ້າມາໃນບໍວອນສາສະໜາ ແລະກະຊື່ກໍເປັນພາສາບາລີທັບໄວ້ ທັບສັບໄປອີກນະ. ຢ່າງເຊັ່ນຄຳວ່າປະລິວາດຈັ່ງຊີ້ນະ ເປັນພາສາບາລີລ້ວນໆ ຫຼືວ່າເຂົ້າກຳ ປະລິວາດສະກຳນີ້ນະ. ຄັນຊິແປຕາມສັບ ປະລິ ກໍແປວ່າຮອບ ວາສະ ກໍຄືຢູ່ ທີ່ຢູ່ວັດ ເຊັ່ນນີ້ ເອີ້ນວ່າເຂົ້າກຳ. ແຕ່ຄູບາອາຈານເພິ່ນໃຫ້ຄວາມໝາຍທີ່ວ່າມັນຊິເຂົ້າໃຈໄດ້ງ່າຍນະ ກໍຄືຢູ່ຝຶກຢູ່ໃຊ້ນີ້ແຫຼະ. ແຕ່ວ່າຢູ່ຝຶກຢູ່ໃຊ້ ເພາະວ່າພະພິກຂຸຜູ້ບວດເຂົ້າມາໃນບໍວອນສາສະໜາ ເພິ່ນລ່ວງລະເມີດສິກຂາບົດນະ ເຊິ່ງເຮົາເອີ້ນວ່າສິນນັ້ນເດ້ ຜິດສິນ. ສິນຂອງພະມັນຫຼາຍ 227 ຂໍ້ ມັນກໍມີຫຼາຍອຸເທດ ຕັ້ງແຕ່ປີແລກ ອຸເທດທີໜຶ່ງຄືປາລາຊິກສີ່ຂໍ້ ອຸເທດທີສອງກໍສັງຄາທິເສດ 13 ນີ້ ຕົວເຂົ້າກຳນີ້ 13 ຂໍ້ໄດ໋ນີ້ ຕົວເຮົາມາເຂົ້າກຳ ລ່ວງລະເມີດຂໍ້ໃດຂໍ້ໜຶ່ງຕ້ອງເຂົ້າກຳສະຖານດຽວນະ. ແລ້ວກະອະລິຍົດສອງ ນິສກີປາຈິດຕີ 30 ປາຈິດຕີ 92 ປະຕິເທສະລິຍະສີ່ ເສກິຍະວັດ 75 ອະທິກະລະນະສະມະທາເຈັດ ລວມແລ້ວພໍດີເປັນ 227. ແຕ່ວ່າໃນ 227 ນັ້ນ ເປັນອຸເທດທີສອງ ທີ່ວ່າເຂົ້າກຳນີ້ນະ ອອກຈາກອາບັດ ອອກຈາກອາບັດທີ່ວ່າເຮົາລ່ວງລະເມີດ 13 ຂໍ້. ແຕ່ວ່າອາບັດຕົວທີໜຶ່ງ ປາລາຊິກສີ່ ຕົວນັ້ນຄືແພ້ ຄືປະລາໄຊແລ້ວ ແພ້ ຕາຍແລ້ວ. ຄັນແມ່ນວ່າຄົນວ່າຕົ້ນໄມ້ກໍຕາຍແລ້ວ ປົວບໍ່ໄດ້ຕົວນີ້ນະ. ຖ້າຜູ້ໃດຜິດສີ່ຂໍ້ຫັ້ນນະ ທຳອິດ ແຕ່ເຮົາບໍ່ໄດ້ເວົ້າດອກວ່າຄວາມໝາຍຈັ່ງໃດຫັ້ນນະ ເພາະມີໂຍມຢູ່ ກໍເລີຍບໍ່ສະດວກເວົ້າ. ແຕ່ວ່າເຮົາເຂົ້າໃຈ ພະພິກສຸເຮົາເຂົ້າໃຈ ສີ່ຂໍ້ມີຕົວໃດແດ່ຫັ້ນນະ ກໍເຮົາເຂົ້າໃຈ ຄືລ່ວງບໍ່ໄດ້ສີ່ຂໍ້ ແກ້ໄຂບໍ່ໄດ້ເລີຍ ຕາຍສະຖານດຽວ. ຄຸມຜ້າຢູ່ກັບຜ້າເຫຼືອງປົກຕໍ່ ບໍ່ເປັນພະເປັນເນນເລີຍ ຕາຍແລ້ວ. ໂຮງໝໍເຂົາກໍປົວແຕ່ຄົນປ່ວຍ ເຂົາບໍ່ປົວຄົນຕາຍດອກ ໂຮງໝໍ ສ່ຳໃດກໍສ່ຳນັ້ນນະ. ທີນີ້ ພະຜິດສິນ ພະຕ້ອງອາບັດ ຖ້າຊິປຽບກັບທາງໂລກກໍຄືເພິ່ນປ່ວຍ ຍາຄູນີ້ ຄົນເຮົາກໍປ່ວຍກໍຫຼາຍໂລກເນາະ ປ່ວຍອັນໜຶ່ງກໍເປັນຂີ້ຫິດຂີ້ກາກ ປ່ວຍແບບໜຶ່ງກໍເປັນຂີ້ເຫື່ອນ ປ່ວຍແບບໜຶ່ງກໍໂລກຜິວໜັງຫັ້ນນີ້ ປ່ວຍແບບໜຶ່ງກໍເປັນໄສ້ຕິ່ງແຕກ ປ່ວຍແບບໜຶ່ງກໍມະເຮັງຂັ້ນສຸດທ້າຍ ເສັດ ປົວຈັ່ງໃດກໍບໍ່ເຊົາ ລໍແຕ່ມື້ຕາຍ. ອັນນີ້ກໍເຊັ່ນກັນ ອາບັດແຕ່ລະຢ່າງຫັ້ນນະ ມັນໜັກ ແລ້ວກໍເບົາລົງ ເບົາລົງ ອາບັດເລັກໆນ້ອຍໆລົງໄປຮອດນິສກີປາຈິດຕີ ເສກິຍະວັດ ພວກນີ້ມັນກໍອອກຈາກອາບັດໄດ້ງ່າຍນະ ໂດຍການໂລຈະນາ ໂດຍການເທສະນາບັດນະ ທີ່ເຮົາປົງອາບັດເດ້. ສັບພະຕາອາປັດຕິໂຍ ອາໂລເຈມິ ນີ້ ສັບພາ ກະລຸນາ ໂອກາ ອາປັດຕິໂຍ ອະໂຣຈະມິ ອາວຸເຕ ສັງໂຄ ລາໂນ ທຸກຂະໂຍ ອາປັດຕິໂຍ ອະພິສິງ ທາຕຸຫັງ ເລ ປະຕິເທຈະມິ ບາງເທື່ອບໍ່ເຂົ້າໃຈຊ້ຳ ຍາປູຍາຕາກອງກົນໃສ່ກັນ ທ່ານເລີຍເອົາມາຊິ ໂອຕາປາປັດຕິໂຍ ຈັກຖືກບໍ່ຖືກເວົ້າກໍໄດ້ ເວົ້າໃສ່ກັນ ໂອກາສາ ມາ ພັນເຕ ປັດສາມິ ເພິ່ນວ່າ ແລ້ວກໍປະຕິຍານຕໍ່ກັນ ນະ ປຸນຍັງ ກະລິດສາມິ ນະ ປຸນຍັງ ກາສິດສາມິ ນະ ປຸນຍັງ ຈິນຕະຍິດສາມິ ສາທຸ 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 ເພິ່ນວ່າ ຈັກແມ່ນອີສັງ. ຈິງໆແລ້ວກໍຄືບອກຫັ້ນແຫຼະວ່າ ໂອ້ຍ ຂ້ານ້ອຍນີ້ຕ້ອງລະວັດຫຼາຍ ຂ້ານ້ອຍນານາວັດຖຸ ປະໂຫຍດນານາຫຼາຍ ຄະລຸລະໂອກາ ທັງໜັກແລະກໍທັງເບົາ ຂ້ານ້ອຍນີ້ຕ້ອງຫຼາຍແລ້ວ ຜິດສິນຫຼາຍ ຫຼາຍຂໍ້ຈັ່ງຊີ້ນະ ຄຳເວົ້າທີ່ວ່າເນາະ. ແຕ່ກໍຖາມເພິ່ນ ປັດສະສິ ອາວຸໂສ ຕາປັດຕິໂຍ ເຈົ້າເຫັນແລ້ວບໍ່? ອຸປະສະມາພັນເຕ ໂດຍ ຂ້ານ້ອຍ ເພິ່ນຕອບກັນ ແຕ່ເພິ່ນບໍ່ໄດ້ຮູ້ໄດ້ຈັກມັນແປວ່າຫຍັງ ບາງເທື່ອຍາປູຍາຕານະ ກໍປະຕິຍານແລ້ວບາດນີ້ ນະ ປຸນຍັງ ກະລິດສາມິ ຂ້ານ້ອຍຊິບໍ່ທຳອີກ ນະ ປຸນຍັງ ພາສິດສາມິ ຊິບໍ່ເວົ້າອີກ ນະ ປຸນຍັງ ຈິນຕະຍິດສາມິ ຊິບໍ່ຄິດອີກ ຂ້ານ້ອຍ. ທ່ານກໍສາທຸ ສາທຸ ສາທຸ ແປວ່າດີແລ້ວ ບັດສຸດທ້າຍກໍເຮັດອີກຄືເກົ່າ ແມ່ນບໍ່? ອັນນີ້ຄືບໍ່ໄດ້ປິດບັງຫັ້ນນະ. ທີນີ້ ອາບັດໂຕໃຫຍ່ ຢ່າງເຊັ່ນທາງການພິເສດ 13 ຂໍ້ ຂໍ້ໃດກໍຢ່າເນາະ ບໍ່ບອກ ມີໂຍມຢູ່ ແຕ່ພວກເຮົາເຂົ້າໃຈເອົາເອງ ເຮົາຊິລອດຢູ່ບໍ່ ຂ້ານ້ອຍຍາຄູເຮົາ 13 ຂໍ້ ບໍ່ແມ່ນແຕ່ຍາຄູເດ້ ຍາທ່ານມັນກໍກິນຄືກັນເດ້. ອາບັດບໍ່ກິນ ພະມັນຊິກິນໄປເນາະ. ເຮົາມີໂອກາດສູງທີ່ສຸດເລີຍ ຂ້ານ້ອຍ 13 ຂໍ້ ພະໜຸ່ມເຮົານີ້ ໜຶ່ງ ສອງ ສາມ ສີ່ ລຸຍເລີຍແຫຼະ ເສັດເລີຍແຫຼະ ຍາກເນາະ. ບໍ່ຮູ້ແຮງກໍຕ້ອງຄັກ ບໍ່ແມ່ນບໍ່ຮູ້ແຫຼະ ບໍ່ຜິດໃດ໋. ຄືທາງໂລກເຂົານີ້ບໍ່ຜິດແທ້ ວັນດີຄືນດີ ໄປເກັບເອົາຜັກເຂົາ ເຂົາມາໂຈດຂຶ້ນ ເຈົ້າຄືມາລັກຜັກຂ້ອຍ? ໂອ້ ບໍ່ຮູ້ໄດ້ວ່າຂອງເຈົ້າ. ເທື່ອໜ້າຢ່າມາເຮັດອີກເດີ ບໍ່ເປັນຫຍັງ ບໍ່ຮູ້ຫັ້ນນະ ເຮົາໃຫ້ອະໄພຫັ້ນນະ ເທື່ອໜ້າເຈົ້າຈະມາເອົາໄດ໋ ເອົາໂທດ ຈັ່ງຊີ້ນະ. ທີນີ້ ພະວິໄນນີ້ມັນເປັນຄຳສັ່ງເດັດຂາດເລີຍ. ປຽບເໝືອນເຮົາໄປຈັບໄຟ ຂ້ອຍບໍ່ຮູ້ເດ້ວ່າໄຟນີ້ ເຈົ້າຊິເຈັບຢູ່ບໍ່? ແຮງກໍເຈັບກວ່າບັກຮູ້ອີກບາດນີ້ ມັນຊິເຕັມໆເລີຍນະ. ນັ້ນແຫຼະຊັ້ນ ຄືບໍ່ໄດ້ ຜິດກໍຄືຜິດ ຖືກກໍຄືຖືກ. ແຕ່ວ່າສັງຄາທິເສດ 13 ນີ້ ຄືເຮົາຊຳລະດ້ວຍການຢູ່ບໍລິວານນີ້ນະ. 13 ຂໍ້ ຊິຕ້ອງເທົ່າໃດກໍແລ້ວແຕ່ ຕ້ອງໄດ້ເຂົ້າກຳສະຖານດຽວ ບໍ່ມີທາງອື່ນຊິອອກໄດ້ ຕາຍໄປກໍຕິດໂຕໄປຢູ່ຫັ້ນແຫຼະ. ພະຜູ້ເຖົ້າກໍຊິຕ້ອງອີກແບບໜຶ່ງ ຜູ້ໜຸ່ມຕ້ອງອີກແບບໜຶ່ງ ຜູ້ເຖົ້າຊິຕ້ອງແບບໜຶ່ງ. ສ່ວນຫຼາຍບໍ່ຮູ້ ຢາກເຮັດຫຍັງກໍເຮັດໄປໂລດເດ້ ເພິ່ນວ່າ ຢາກເຮັດກຸຕິກໍເຮັດໂລດ ມີສັດທາແລ້ວກໍເຮັດແລ້ວນະ ເຮັດແລ້ວກໍຢູ່ເອງອີກບາດ ມັນກໍລຽບຮ້ອຍໂລດແຫຼະ ເພາະວ່າເຈົ້າບໍ່ໄດ້ໃຊ້ສົງເດ້ ມີແຕ່ກໍຢູ່ອົງດຽວ ເຈົ້າບໍ່ໄດ້ໃຊ້ສົງມາສີ່ທີ່ຈັ່ງຊັ້ນນະ ບໍ່ໄດ້ ມັນຕ້ອງແນ່ນອນ. ແຕ່ວັດນ້ອຍໆເລັກໆ ເຮົາກະເສຍສະຫຼະແລ້ວກໍແລ້ວ ຢ່າງເຊັ່ນ ນິດສັກຄີປາຈິດຕີ ປາຈິດຕີຫຍັງ ປາຈິດຕີ ຄືກຸສົນຈິດເຮົາມັນຕົກ ມັນເສົ້າໝອງ ຫຼາຍຢ່າງທີ່ເຮົາຕັດຕົ້ນໄມ້ຫຍັງຕ່າງໆ ມັນກະຕ້ອງ ແຕ່ວ່າມັນກະເປັນພຽງເລັກນ້ອຍ ຖ້າເຮົາເຮັດຕະຫຼອດ ຈິດໃຈເຮົາກະເສົ້າໝອງ ແລ້ວກະເຊົາຊະ ສະແດງອາບັດຄືນ ກະແລ້ວ. ແຕ່ເຮົາກໍໄດ້ເຮັດຢູ່ບາງສິ່ງບາງຢ່າງ ກໍຮູ້ຢູ່ ແຕ່ວ່າປະໂຫຍດມັນຫຼາຍກວ່າສິ່ງທີ່ມັນເສຍ. ບາງອົງເພິ່ນເຄັ່ງວິໄນ ເຄັ່ງແບບແບກເລີຍຫັ້ນນະ ຂະໜາດເພິ່ນຢູ່ໃນກຸຕິ ໄມ້ຫັກທັບເພິ່ນກໍບໍ່ໄດ້ຕັດໄດ້ ເພິ່ນຢ້ານຕ້ອງອາບັດເພິ່ນ ຂົນຫົວເພິ່ນກໍໄປຢູ່ແຈໜຶ່ງ. ໂອ້ ໂງ່ຕົວະນະ ເພິ່ນປ່ອຍວາງໄດ້ແທ້ ເພິ່ນປ່ອຍຖິ້ມແລ້ວນະ. ຂີ້ຄ້ານອີກຕ່າງຫາກ. ທີ່ຈິງເຮົາກໍຕັດອອກ ປ່ອຍມັນທັບ ມັນໄດ້ປະໂຫຍດຫຍັງລະບາດ? ຕັດກໍເປັນຫຍັງ? ຕ້ອງອາບັດປາຈິດຕີ. ປາຈິດຕີຍັງແປວ່າຫຍັງ? ອະກຸສົນຈິດມັນຕົກ ມັນຊິຕົກຍ້ອນຢູ່ບໍ່ສ່ຳນັ້ນນະ. ເຮົາບໍ່ໄດ້ວ່າຊິໄປທຳລາຍຖິ້ມ ແມ່ນແລ້ວ ຢູ່ຊື່ໆກໍໄປທຳລາຍປ່າຖາງຄືຖາງໄຮ່ນີ້ແມ່ນແທ້ອັນນັ້ນນະ. ມັນຢູ່ໝ່ອງມັນຮົກເຫື່ອ ໝ່ອງເຮົາຢູ່ ເຮົາກໍທຳຄວາມສະອາດ ອອກເສຍຫຍ້າອອກຈັ່ງຊີ້ນະ. ນັ້ນແຫຼະຄືແບບໂງ່ແຮງນະ ຄັນແບບຊັ້ນ ເຄັ່ງຈົນຄັກ. ທີນີ້ເວົ້າຈັ່ງຊີ້ກໍບໍ່ໝາຍຄວາມວ່າຍາຄູຊຸມນີ້ຜິດສິນທັງເບິດໃດ໋. ຈັກໜ້ອຍໂຍມກໍຈະ ໂອ້ ເພິ່ນຜິດສິນເດ້ເນາະ ເພິ່ນມາເດ້ເນາະ ກໍຊິວ່າອີກແລ້ວບາດນີ້. ບາງເທື່ອເພິ່ນອາດຊິບໍ່ໄດ້ຕ້ອງອາບັດເລີຍ ເພາະວ່າເພິ່ນມານີ້ມັນມີວັດຖຸປະສົງຢູ່ຫຼາຍຢ່າງ. ໜຶ່ງ ມາເພື່ອຊຳລະຕົນຈິງໆ ຖ້າຕ້ອງອາບັດ ຖ້າຜິດກໍດີ. ສອງ ມາເພື່ອລົດມານະລະທິດຖິ ບາງເທື່ອກໍເປັນເຖິງເຈົ້າອາວາດ ບາງເທື່ອກໍເປັນເຈົ້າຄະນະເມືອງກໍມີຫັ້ນນະ ຄະນະເຂດກໍມີຈັ່ງຊີ້ນະ ເພິ່ນກໍລົດມານະລະທິດຖິ ແລ້ວກະມາເພື່ອປະພຶດປະຕິບັດທຳນຳພໍ່ແມ່ຄູບາອາຈານ ມາເພື່ອອະນຸເຄາະ ປັດສິມານຸກຳປະມານະສາ ຊົນທີ່ມາເບື້ອງຫຼັງ ພາໝູ່ຄະນະໄປ ອະນຸເຄາະໝູ່ຍາດໂຍມພ້ອມ. ບໍ່ໝາຍຄວາມວ່າຕ້ອງອາບັດຢ່າງດຽວ. ບາງຄົນຈະ ໂອ້ ເພິ່ນຕ້ອງອາບັດເດ້ເນາະ ເພິ່ນຜິດສິນເດ້ ເພິ່ນມາເນາະ. ບໍ່ແມ່ນຈັ່ງຊັ້ນ ບໍ່ຜິດກໍມາ. ເຫັນບໍ່ ບາງຄັ້ງຍາທ່ານໃຫຍ່ໆກໍມາເຂົ້າ ຍາທ່ານສົມບູນກໍຍັງເຄີຍມາເຂົ້າ ຍາທ່ານໂຮມກໍຍັງເຄີຍມາເຂົ້າແຕ່ກ່ອນ. ເພິ່ນເຂົ້າເປັນຕົວຢ່າງໃຫ້ແກ່ລູກສິດລູກຫາ ເພື່ອລົດມານະລະທິດຖິ ຄວາມຖືຕົວຖືຕົນຂອງເພິ່ນ ຍອມມາກາບພະໜຸ່ມເນນນ້ອຍ ພະໜຸ່ມ ບໍ່ແມ່ນເນນນ້ອຍ ພະນ້ອຍ. ປົກກະຕິເພິ່ນກາບບໍ່ໄດ້ ແຕ່ພໍເຂົ້າກຳແລ້ວກາບໄດ້ ທາງພະວິໄນເພິ່ນຍົກເວັ້ນ. ແຕ່ກໍບໍ່ແມ່ນວ່າເພິ່ນລົດພັນສາເດ້ ພັນສາເພິ່ນບໍ່ໄດ້ລົດດອກ ຄືເກົ່າຫັ້ນນະ. ບາງຄົນ ໂອ້ ເພິ່ນບໍ່ມີພັນສາແລ້ວ ເພິ່ນເຂົ້າກຳບັດ ບໍ່ມີຈັ່ງໃດ ເພິ່ນບໍ່ໄດ້ສິກເລີຍ ກໍຄືເກົ່າຫັ້ນແຫຼະ. ເປັນຊີ້ ເອີ້ນວ່າຢູ່ຝຶກຢູ່ໃຊ້ ເຂົ້າກຳ ເຂົ້າປະລິວາສະກຳ ຄວາມໝາຍເປັນຈັ່ງຊີ້. ຫຼືຄຳໜຶ່ງເພິ່ນເອີ້ນວ່າ ປະພຶດວຸດຖານະວິທີ. ອັນນີ້ຄືໄອ້ຂັ້ນຕອນ ວິທີອອກຈາກອາບັດ ເປື້ອນຈາກອາບັດນະ ສັງຄາທິເສດນະ. ທັງໝົດມີຢູ່ສີ່ຂັ້ນຕອນ. ຂັ້ນຕອນທີໜຶ່ງຄືຢູ່ປະລິວາດ. ຕອນທີສອງ ຖ້າສັກເຂົ້າຫາອາບັດເດີມ ຫຼືວ່າຕ້ອງອາບັດຊ້ອນນະ ເພິ່ນກໍຕ້ອງເຂົ້າປະຕິກັດສະນາ. ຫຼັງຈາກນັ້ນກະໃຫ້ມານັບ ມານັບ ແປວ່ານັບລາຕີນີ້ ມື້ອື່ນເຮົາຊິຂຶ້ນມານັບ ຢ່າງໜ້ອຍຫົກລາຕີ. ຫຼັງຈາກນັ້ນກະໃຫ້ອະພານ ຄືລຽກພະຫາສົງ. ຈົບສີ່ຂັ້ນຕອນນີ້ ນີ້ຄືປະພຶດວຸດຖານະວິທີ ລະບຽບການຝຶກຕົນ ເພື່ອຊິອອກຈາກອາບັດ ໄດ້ແກ່ອາບັດສັງຄາທິເສດ. ອັນນີ້ເພິ່ນວ່າ ທີ່ເຮົາວ່າປະລິວາດ ປະລິວາດຫັ້ນນະ. ແລ້ວມັນຊິອອກໄດ້ຊະບໍ່? ມັນຊິອອກໄດ້ຈັ່ງໃດ? ມັນຊິບໍລິສຸດໄດ້ຈັ່ງໃດ? ບໍລິສຸດໄດ້ ຖ້າຊິປຽບທາງໂລກກະໂຈນເນາະ, ສົມມຸດວ່າໂຈນຊະ ຄົນຂີ້ລັກກະດີ ຄົນທີ່ທຳຜິດກົດໝາຍຫັ້ນນະ ເອົາ ຄັນຊິທຽບທາງໂລກ ມັນກະມີລະບຽບ. ສົມມຸດວ່າເອົາ ເຂົາໄປທຳຜິດຄະດີທີ່ຮ້າຍແຮງ ຂ້າຄົນ ສົມມຸດ ເຮັດຈັ່ງໃດລະຄົນຜູ້ນັ້ນເຂົາຊິບໍລິສຸດໄດ້? ມັນມີຫົນທາງໃຫ້ເຂົາບໍລິສຸດໄດ້ຢູ່ເດ້. ເຮັດຈັ່ງໃດລະ? ມອບໂຕເຮີ້ຍ ມອບໂຕ ເຂົາກໍພິພາກສາຫັ້ນແຫຼະ ຈຳຄຸກ 10 ປີ ສົມມຸດນະ. ເຂົາກໍຢູ່ຄຸກແລ້ວບາດນີ້ ຢູ່ຈົນຮອດ 10 ປີພຸ້ນແຫຼະ ຕາມເຂົາຕັດສິນ. ແຕ່ບາງເທື່ອອາດຊິບໍ່ຮອດ ເທື່ອເຂົາທຳດີຂຶ້ນມາ ເຂົາອາດຊິລົດຢ່ອນໂທດໃຫ້. ແຕ່ວ່າຢູ່ໃນຄຸກຫັ້ນ ມັນກໍມີກົດລະບຽບເດ້ ທີ່ເຄັ່ງຄັດ ມັນເປັນຄຸກຫັ້ນ ກົດລະບຽບນີ້ ມັນກໍມີຫຼາຍຂໍ້ ຂໍ້ໜັກຂໍ້ເບົາ. ທີນີ້ພະເຮົາກໍເຊັ່ນກັນ ຈິງໆແລ້ວກົດໝາຍນີ້ກໍອອກມາຈາກຈະລິຍະທຳສິນຫ້າ ກົດໝາຍ. ພະເຮົາກໍເຊັ່ນກັນ ຢ່າງເຊັ່ນພວກທ່ານມາຢູ່ບໍລິວາດນີ້ ມີກົດລະບຽບຢູ່ 94 ຂໍ້ 94 ຂໍ້. ອ່ານເບິ່ງກໍໄດ້ ໜັງສືພະອາຈານພິມມາຢູ່. ຜູ້ໃດຢາກໄດ້ ເອົານຳມັນ ຄືວ່າແທ້ ອາຈານໄປພິມ ແຕ່ກ່ອນອາຈານພິມມາແຈກເບິດ ຫາຍເບິດໄວ. ບັດນີ້ອາຈານພິມບໍ່ແຈກບາດນີ້ ອາຈານໄປພິມເຫຼັ້ມໜຶ່ງ 60 ບາດ. ຜູ້ໃດຢາກໄດ້ກໍໄປເອົານຳຄູບາໄດ້ ແລ້ວຊິໄປພິມມາໄວ້ໃໝ່ອີກບາດ ຈັ່ງບໍ່ເບິດຈັກເທື່ອ. ມັນຊິມີກົດຂອງ 94 ຂໍ້ ຂອງປະລິວາຊິກະ ມີເບິດ ນັບແຕ່ໄອ້ປະຕິກັດສະນາ. ທີນີ້ 94 ຂໍ້ຫັ້ນ ເປັນກົດໂດຍລວມ ຍັງບໍ່ແມ່ນກົດຕາຍ. ກໍບໍ່ມີຜົນຕໍ່ສັງຄະກຳ ໄປຕ້ອງຂອງມັນ ເຮົາກໍເສົ້າໝອງຫັ້ນນະ. ເພິ່ນເອີ້ນວ່າ ໄອ້ວັດຕະເພດ ຄືວັດເສົ້າໝອງ. ທີນີ້ກົດຕາຍຂອງປະລິວາຊິກະມີຢູ່ສາມຂໍ້ ມີຜົນທາງພະວິໄນ ທາງສັງຄະກຳ ມີຜົນທາງສັງຄະກຳໂດຍຕົງ. ຂໍ້ທີໜຶ່ງ ສະຫະວາໂສ ການຢູ່ຮ່ວມ ນອນຫຼັບຮ່ວມກັນໃນທີ່ມຸງທີ່ບັງອັນດຽວກັບປະລິວາຊິກະດ້ວຍກັນ ຫຼືກັບໄອ້ປະກັດຕະຈານພິກຂຸ ສິນລະຕີ ອັນນີ້ຄືເປັນລັດຕິເສດທັນທີເລີຍ ເຮັດໃຫ້ຂາດລັດຕີ ນັບລັດຕີບໍ່ໄດ້ ຖືວ່າເປັນໂມຄະ ຫາຢູ່ມາ ໃນລາຕີນັ້ນ ຄືບໍ່ໄດ້ເລີຍນະ ບໍ່ໄດ້ເລີຍ. ອັນທີສອງ ວິບປະວາໂສ ຄືການຢູ່ປາສະຈາກປະກັດຕະຈານພິກຂຸ. ນີ້ ພວກເຮົາຢູ່ນີ້ນີ້ ອາຈານກຳໜີເບິດ ໃນຂະນະທີ່ເຮົາສະມາທານວັດ ສະມາທານວັດແລ້ວ ອາຈານກຳອອກຈາກອາວາດເລີຍ. ພວກທ່ານກໍເປັນລັດຕິເສດເບິດທຸກອົງເລີຍ ນັບລັດຕີບໍ່ໄດ້ ເປັນໂມຄະ. ຕໍ່ມາອີກ ອະນາໂລຈະນາ ຄືການບໍ່ມາບອກວັດ ແໝ ບໍ່ໄປນຳມາບອກເດ້ ການບໍ່ມາບອກວັດ ທີ່ເຮົາບອກຕອນເຊົ້າ ຕອນເດິກເດ້. ແຕ່ຈິງໆແລ້ວບາງອົງອາດຊິໄດ້ສຶກສາມາ ເອ ຄືບອກດູແທ້ ບອກວັດ ຕອນເດິກກໍບອກ ຕອນເຊົ້າກໍບອກ ບໍ່ບອກກໍໄດ້ຕົວະ. ບາງທ່ານນະ ອາດຊິມີຄວາມເອະໃຈຂຶ້ນມາ. ໂອເຄ ບໍ່ບອກກໍໄດ້ ຕອນຕີ 2 ນະ ມາບອກຕອນເຊົ້າຕອນດຽວ ແລ້ວກໍເກັບກໍໄດ້ ບໍ່ໄດ້ຜິດຫຍັງ. ແຕ່ເປັນຫຍັງຄືບອກຕອນຕີ 2? ພວກທ່ານຊິບໍ່ຕື່ນ ຄັນບໍ່ບອກຕອນຕີ 2. ເອົາແມ້ ອັນ 57 ອົງນີ້ ຂ້ານ້ອຍວ່າບໍ່ໄດ້ເຄິ່ງໜຶ່ງດອກ ຊິລຸກມາ. ໃຜກາລັນຕີໄດ້ວ່າຂ້ານ້ອຍຊິລຸກເບິດທຸກອົງ ຂ້ານ້ອຍຊິບໍ່ໃຫ້ບອກ ບໍ່ໃຫ້ລຽກໄດ໋ ຮອດໂມງລະຄັງດັງແລ້ວມາພ້ອມກັນໂລດ ຊິນັບເບິ່ງຄົບບໍ່? ໂອເຄ ຂ້ານ້ອຍວ່າບໍ່ຄົບ. ແຕ່ຂະໜາດນັ້ນຍັງມີອາການລ່ວງໄປນຳ ແຕ່ໃຊ້ກົດບັງຄັບເພື່ອຄວາມພ້ອມ. ແຕ່ພວກທ່ານບໍ່ທຳຕາມກໍບໍ່ໄດ້ ເພາະອັນນີ້ເປັນກົດຂອງສົງໂດຍຕົງ. ເພາະວ່າສັງຄະກຳນີ້ສົງເປັນໃຫຍ່ ຊິໃຫ້ທ່ານຂຶ້ນກໍໄດ້ມານັບ ຊິບໍ່ໃຫ້ທ່ານຂຶ້ນກໍໄດ້. ສັງຄາທິເສໂສຕິ ຍັງວັດຕັງ ຕັງສຸນຸຫິ ຍະຖາກະຖັງ ສັງໂຄ ວະເທຕິ ປະລິວາສັງ ມູລະຍະປະຕິກັດສະຕິ ມະນະຕັງເທຕິ ເຕເນຕັງ ອິຕິວຸດຈະຕິ. ອາບັດໃດທີ່ເຮົາກ່າວວ່າເປັນສັງຄາທິເສດ ທ່ານທັງຫຼາຍຈົ່ງຟັງ. ອາບັດນັ້ນຕາມທີ່ເຮົາກ່າວ ສົງເທົ່ານັ້ນຍ່ອມໃຫ້ປະລິວາດ ຍ່ອມຊັກເຂົ້າຫາອາບັດເດີມ ຍ່ອມໃຫ້ມະນັດ ຍ່ອມໃຫ້ອະພາຍ. ເພາະສະນັ້ນ ອາບັດດັ່ງກ່າວຈຶ່ງໄດ້ຊື່ວ່າສັງຄາທິເສດ. ມັນທຳໂດຍສົງ ຂາດສົງບໍ່ໄດ້. ເພາະສະນັ້ນ ກົດທີ່ເພິ່ນວາງອອກ 94 ຂໍ້ ພວກທ່ານເພິ່ງກະທຳ ເພິ່ງປະຕິບັດຕາມ ແລະກະກົດຕາສາມຂໍ້ເພິ່ງປະຕິບັດຕາມ ແລະກະກົດຂອງວັດອີກ ເພື່ອຂັດເກົາ ພວກທ່ານຄວນປະຕິບັດຕາມ. ເຫັນບໍ່? ໄປບາງບ່ອນນີ້ໄປເຂົ້າກຳ ອາຈານກຳກໍໄດ້ໄປນຳເອົາມາບອກວັດ ລູກກຳກໍໄດ້ໄປນຳເອົາ ໂຈ້ ຄັນແມ່ນອາຈານລະລຽບຮ້ອຍ ນິມົນກັບເດີຂະນ້ອຍໂລດ. ຈັກຊິມາເຮັດຫຍັງຄັນມາແນວນີ້ເນາະ ເຮົາມາຝຶກຕົນ ເຫັນນະ. ເພາະສະນັ້ນພະອາຈານຈຶ່ງໃຫ້ບອກ ແລະກໍໄປບາງບ່ອນເຂົາບໍ່ໄດ້ຍຶດໂທລະສັບຂອງທ່ານ ແຕ່ມານີ້ຍຶດ ຜູ້ໃດບໍ່ໃຫ້ກໍນິມົນກັບ. ເປັນຫຍັງຈັ່ງຊີ້? ມັນຫຼາຍສິ່ງຫຼາຍຢ່າງຫັ້ນນະ ມັນບໍ່ເປັນລະບຽບ. ລາງເທື່ອກໍນອນກໍບໍ່ຕົງເວລາ ໄປຫຼິ້ນໂທລະສັບ ດີບໍ່ດີກໍຈັກຊິໄປຄຸຍໄປເວົ້າກັບໃຜ ແລ້ວຫຼັບຫູຫຼັບຕາ ໃຜຊິຮູ້ເນາະ. ມັນຊິເຂົ້າຂ່າຍຊິຊັກເຂົ້າຫາອາບັດເດີມອີກ. ດີບໍ່ດີກໍໂທລະສັບເສຍ ເພິ່ນວ່າ ຈັກມາແຕ່ໃສແຕ່ໃສຢືມກັນ ຫາເກັບໄວ້ເລີຍ ຈັ່ງບໍ່ໄດ້ເສຍ. ຖ້າເສຍກໍເສຍເບິດນຳກັນໂລດ ກໍສະບາຍບາດນີ້ນະ. ພະອາຈານກໍເລີຍຕັ້ງກົດຂຶ້ນ ກໍເພື່ອເຮົາຫັ້ນແຫຼະຕັ້ງຂຶ້ນກໍໄດ້ ບໍ່ແມ່ນເພື່ອອາຈານ ເພື່ອພວກທ່ານທັງຫຼາຍທີ່ມານະ. ມັນກໍສະບາຍບາດນີ້. ໂອ້ຍ ຕິແຕ່ບໍ່ບອກໃຫ້ໜີ ວ່າຊັ້ນ ໄປນອນໄວ້ປານຫຍັງບາດນີ້ ເພິ່ນຢ້ານລະຄັງໄລ່ພຸ້ນເດ້ບາດນີ້ນະ. ຄັນມີໂທລະສັບເພິ່ນຊິນອນບໍ່? ເພິ່ນກໍຕ້ອງຈອບເບິ່ງ ສ່ອງເບິ່ງເຟສເບິ່ງລາຍເດ້ບາດນີ້ນະ. ມັນເປັນຈັ່ງຊັ້ນ ກໍເລີຍເອົາ ຈັດການຊະ. ບໍ່ແມ່ນແຕ່ວ່າເຂົາໃຫຍ່ເຂົານ້ອຍ ເກັບເບິດໂທລະສັບ ຮີບເບິດ. ຖ້າຜູ້ໃດບໍ່ໃຫ້ກໍບໍ່ໃຫ້ເຂົາ ນິມົນກັບ. ເພາະວ່າພະອາຈານອະນຸເຄາະເຕັມທີ່ເລີຍ ທຸກສິ່ງຢ່າງ ເຮົາບໍ່ໄດ້ມີກິດຫຍັງເລີຍ ຮອດໂມງເຮົາໄດ້ສັນເລີຍ ເຂົ້າປຽກເຂົ້າຕົ້ມ ສ່ຳບໍ່ມາຍ່າງມານັ່ງ ເຮັດບໍ່ໄດ້ກໍຈັກຊິວ່າແນວໃດເນາະ. ແຕ່ວ່າຄັນຜູ້ໃດມັກສະບາຍ ກໍມີໝ່ອງເຂົາຈັດຢູ່ຂະນ້ອຍ. ແຕ່ມານີ້ມັນຕ້ອງເປັນຈັ່ງຊີ້. ຄັນຊິມາເຂົ້າຈັ່ງຊັ້ນ ໂອ້ ພະອາຈານກໍບໍ່ຮັບຄືກັນ ເມື່ອຍຊື່ໆ ມັນບໍ່ໄດ້ຄ່າຫຍັງນະ. ອັນນີ້ເຮົາຢາກພັດທະນາພະ ຢາກໃຫ້ມີປະສິດທິພາບຂຶ້ນ. ມັນກໍ ພວກເຮົາກໍມັກບັງຄັບເອງເນາະ ແມ່ນບໍ່? ຄັນບໍ່ບັງຄັບກໍບໍ່ເຮັດຊັ້ນນະ ເວົ້າງ່າຍຊະໄປ. ກໍເຮັດຢູ່ດອກສ່ວນໜຶ່ງຫັ້ນນະ ເຮັດຕາມຢາກເຮັດຫັ້ນແຫຼະເນາະ ແມ່ນບໍ່? ນີ້ແຫຼະຈຶ່ງວ່າໃຊ້ກົດບັງຄັບ. ແລ້ວກໍມີໂຍມພ້ອມບາດ ເອົາເບິ່ງດູ ຄັນບໍ່ລຸກມາກໍໜ້າອາຍໂຍມບາດ. ຄັນຊິໃຫ້ປຸກຄູ່ມື້ ໂອ້ຍ ຕາຍ ໜ້າອາຍ ໜ້າອາຍໂຍມ ຈະຂາຍໜ້າຂາຍປືນເດ້ ເພິ່ນຊິວ່າ. ໂຍມເຂົາເຈົ້າພັດລຸກໂລດ ໂຕນ້ອຍໆກໍລຸກໂລດ. ເຮົາພັດເປັນໃຜ ໂອທ້ອງແຕກບໍ ກໍເລີຍລຸກບາດ. ຜົນສຸດທ້າຍກໍໄດ້ບຸນຍ້ອນມີກັນລະຍານະມິດ. ທີນີ້ ຖ້າມະນັດຕະອີກ ກົດຕາຍເປັນສີ່ຂໍ້ ວິປະວະ ເອີຍ ສະຫະວາໂສ ວິປະວາໂສ ອະນາໂລຈະນາ ແລ້ວມາເພີ່ມອຸເນຂະເນຈະລະນະ ຂໍ້ສຸດທ້າຍ ຄືການປະພຶດບົກຜ່ອງໃນສົງ. ຊ່ວງທີ່ເຮົາຂຶ້ນມະນັດນີ້ ພະອາຈານກຳນີ້ຕ້ອງສີ່ຮູບຂຶ້ນໄປ ເຮົາຈຶ່ງສະມາທານວັດໄດ້. ຈັ່ງຂຶ້ນວັດໄດ້. ຖ້າຂາດສີ່ຖືວ່າຜ່ອງໃນສົງ. ແຕ່ວ່າປະລິວາສິກະນີ້ ອົງດຽວກໍໄດ້. ພວກທ່ານເຕັມວັດ ຈົນມີພະອາຈານກຳອົງດຽວໄດ້ ບອກວັດໄດ້. ແຕ່ຄັນຂຶ້ນມະນັດຕ້ອງສີ່. ນີ້ແຫຼະຄືກົດຕາຍ. ນອກຈາກຫັ້ນເປັນໄອ້ວັດຕະເພດ ບໍ່ແມ່ນລັດວິເສດ ຄືວັດເສົ້າໝອງ. ຢ່າງເຊັ່ນ ອົງທີ່ໄດ້ໄປນຳມັນກະເປັນວັດຕະເພດ ວັດເສົ້າໝອງນີ້ນະ. ບໍ່ປະພຶດຕາມຫັ້ນເດ້. ຄືເຮົາອາບນ້ຳ ອາບນ້ຳແລ້ວບໍ່ຟອກສະບູຫັ້ນນະເນາະ ອາບໂຕນທວນ ໂຕນທວນ ຫົວຈຸ່ມຊິດຄືເປັດຫັ້ນນະເນາະ ມັນກໍບໍ່ສະອາດແລ້ວເວີຍເນາະ ຍິ່ງອາບເທົ່າໃດກໍຍິ່ງສົກກະປົກເວີຍ. ນີ້ຄືເຮົາຊຳລະ ອາບນ້ຳເພື່ອໃຫ້ມັນບໍລິສຸດ ໃຫ້ມັນຜ່ອງໃສຫັ້ນນະ ເຮົາຊຳລະໂດຍການປະພຶດທຳ ໂດຍການປະຕິບັດທຳໄປດ້ວຍ. ອັນນີ້ຄືເຮົາໄດ້ຄວາມບໍລິສຸດໂດຍກົດຂອງສັງຄົມ ກົດຂອງສັງຄະກຳ. ຈັ່ງໃດກໍໄດ້ ຖ້າຫາກວ່າທ່ານບໍ່ລ່ວງລະເມີດສີ່ຂໍ້ ທ່ານກໍບໍລິສຸດ. ອຸປະໄມເໝືອນກັນກັບເຂົ້າຄຸກ ເຂົ້າຄຸກນີ້ ພວກທ່ານ ສານຕັດສິນ 10 ປີ ສົມມຸດ 10 ປີນີ້ ຖ້າທ່ານບໍ່ທຳລະເມີດຂໍ້ບັງຄັບ ໂຕຜິດໂຕໜັກຫັ້ນ 10 ປີທ່ານກໍໄດ້ອອກຢູ່ແລ້ວ. ເອົ້າ ບາງເທື່ອທ່ານຂີ້ຄ້ານ ເຂົາໃຊ້ກໍບໍ່ໄດ້ໄປ ທ່ານກໍຊິຖືກຕີນເຂົາຫັ້ນແຫຼະ ເຂົາກໍຊິເຕະ ເຂົາກໍຊິຕີ ແມ່ນບໍ່? ແຕ່ກໍບໍ່ມີຜົນ ອັນໂຕ 10 ປີຫັ້ນ. ແຕ່ພໍຄົບ 10 ປີ ເຂົາກໍປ່ອຍ ປ່ອຍແລ້ວເຮົາບໍລິສຸດຢູ່ບໍ່? ບໍລິສຸດ ແຕ່ວ່າແບບຖະຫຼອກປອກເປີກ. ແຕ່ເຂົາກໍບໍ່ໃຫ້ກິນເຂົ້າ ບາດນີ້ ເອົ້າ ຈ່ອຍໆ ສ່ອງແສງ ສ່ອງແສງແລ້ວ ຖືກຕີນເຂົານຳແດ່ ແຂ້ວອອກໄປນຳແດ່. ນັ້ນຄືທ່ານບໍ່ຜ່ອງໃສ. ທ່ານບໍລິສຸດໄດ້ໂດຍກົດຂອງສັງຄົມ ຄືກົດຂອງສັງຄະກຳ ກົດສົມມຸດບັນຍັດນີ້. ສັນໃດກໍສັນນັ້ນ ເຮົາຢູ່ປະຕິບັດກໍຄືກັນ. ນີ້ຄືພະອາຈານຢາກໃຫ້ພວກທ່ານໄດ້ຮັບຄວາມບໍລິສຸດທັງສອງຝ່າຍ ໂດຍກົດຂອງທຳມະຊາດ ໂດຍກົດສັງຄົມ. ກົດຂອງທຳມະຊາດຄືຫຍັງ? ພວກທ່ານມາເຂົ້າ ພວກທ່ານລະນຶກໄດ້ບໍ່? ດ້ວຍໃຈບໍ່? ອາຍຊົ່ວກົວບາບບໍ່? ມີຫິລິ ມີໂອດຕັບປະບໍ່? ແລ້ວກໍໄດ້ຊາບຊຶ້ງໃນທຳບໍ່? ໄດ້ສະມາທິບໍ່? ຈິດໃຈທີ່ເຄີຍເສົ້າໝອງ ທີ່ເຄີຍຕົກຕ່ຳ ມັນພັດທະນາຂຶ້ນບໍ່? ບຸກຄົນຜູ້ທີ່ຢາກສິກ ເຊົາບໍ່ຢາກສິກ? ນັ້ນເຫັນບໍ່? ເປັນຫຍັງຈຶ່ງເວົ້າໄດ້? ພະອາຈານເປັນມາແລ້ວ ແບບພວກທ່ານນີ້ແຫຼະ ອາຈານກໍໄດ້ ຊິບວດ 7 ມື້ ເອົ້າ ຕໍ່ມາກໍໄປເຂົ້າກຳກັບໝູ່ 20 ກວ່າປີແລ້ວນີ້ ພະອາຈານຢູ່ມາ ຍ້ອນເຂົ້າກຳຕົວດຽວ. ປະຕິບັດທຳໄປ ເພາະວ່າຈິດສະຫງົບບາດ ເປັນສະມາທິ ຊິແຕ່ງງານແລ້ວເດ້ ພະອາຈານ ຊິເປັນຜົວເຂົາແລ້ວເດ້. ປ່ຽນເລີຍ ປ່ຽນໃຈເລີຍ ກັບຈິດກັບໃຈເລີຍ ກັບຫາງເປັນຫົວ ກັບຊົ່ວເປັນດີ. ໂອ້ ຕັ້ງແຕ່ຂ້ອຍເປັນຄົນ ຂ້ອຍກໍບໍ່ໄດ້ເປັນຕາສະແຕກປານໃດເດ້ ຂ້ອຍກໍໄດ້ ນັກເລງຄືກັນເດ້ ຂ້ອຍກໍໄດ້ ເຄີຍຕີແຂ້ວເຂົາອອກສອງເຫຼັ້ມ ບັດມາບວດອອກສີ່ ບາດບໍ່ມີໃຜຕີດອກ ແຂ້ວມັນແມງຖອນອອກສີ່ເຫຼັ້ມ ຄືຊິແມ່ນບາບຕົວນັ້ນຕິບໍ? ຕີເຂົາຊື່ໆນີ້ແຫຼະ ໝັ້ນໃຈກໍຕີ ຂອງນັກເລງມັນຊິເວົ້າກັບໃຜເນາະ. ຄັນບໍ່ມາບວດນີ້ ໂອ້ຍ ຈັກຊິຕົກນະລົກຂຸມໃດລະຂ້ອຍ 18 ຫຼື 19 ກໍບໍ່ຮູ້. ແຕ່ດ້ວຍບຸນເກົ່າ ໄປນັ່ງສະມາທິ ພົບຄວາມສຸກ ປະຕິບັດໄປຈົນເຢັນເບິດກະຕົນກະໂຕ ຄືນ້ຳແຂງ ມັນອັດສະຈັນ ໄຫ້ເລີຍບາດ ຄິດຮອດພໍ່ ຄິດຮອດແມ່ເລີຍບາດ ຄິດຮອດພີ່ ຄິດຮອດນ້ອງ. ເຮົາມີຄວາມສຸກ ເຮົາກໍຢາກໃຫ້ຄົນອື່ນມາມີຄວາມສຸກບາດ. ສັງເກດຢູ່ບໍ່? ຄົນມີຄວາມທຸກ ໄປໃສກໍໄປເລົ່າແຕ່ຄວາມທຸກເພິ່ນໃຫ້ໝູ່ຟັງ ຢາກລະບາຍມັນຢູ່ບໍ່ໄດ້. ເອົາແຕ່ທຸກແລ້ວໄປປ້າຍໃຫ້ໝູ່ ໃຫ້ໝູ່ຟັງນຳ ຈັກເຂົາຊິຢາກຟັງບໍ່ຟັງ ຈົນເຂົາຍ່າງໜີກໍຍັງນຳເວົ້າຢູ່ກໍມີແຮງ. ທີນີ້ຄົນມີຄວາມສຸກເດ້ຊັ້ນ ກໍຢາກເອົາຄວາມສຸກນັ້ນໄປເວົ້າສູ່ໝູ່ຟັງ. ເຫັນບໍ່ ເຮົາສູນນະ ເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາເບິ່ງເຖີດ. ມາເບິ່ງຫຍັງລະ ພວກທ່ານລອງຄິດເບິ່ງ ພວກທ່ານເອີ້ນໃຜມາເບິ່ງອີ່ຫຍັງ? ມາເບິ່ງສະພາວະທຳທີ່ເຮົາເຈີເຮົາພໍ້ຫັ້ນນະ ເປັນສິ່ງທີ່ຄວນນ້ອມເຂົ້າມາໃສ່ຕົວ. ນ້ອມອີ່ຫຍັງລະບາດນະ? ເຮົາເຂົ້າບໍ່ເຖິງ ເຮົາກໍບໍ່ຮູ້ວ່ານ້ອມຫຍັງເລີຍ. ຈັກມາເບິ່ງອີ່ຫຍັງບາດນີ້ ເອີ້ນມາເບິ່ງຢູ່ ສູດໄປຫຼັບໄປນຳຜູ້ເອີ້ນມາເບິ່ງກໍໄດ້ບາດ. ນັ້ນແຫຼະ ເຮົາມາຮອດຫັ້ນ ເຂົ້າໃຈເລີຍ ອະໂຫພຸດໂທ ອະໂຫທຳໂມ ອະໂຫສັງໂຄ. ໂອ້ຍ ຄຸນພະພຸດທະເຈົ້າໜ້າອັດສະຈັນຈິງໜໍ, ພະທຳມະເຈົ້າ ພະສັງຄະເຈົ້າອັດສະຈັນຈິງໜໍ, ມັນອັດສະຈັນ ງຶດນະ ອັດສະຈັນ ອັດສະຈັນ ແຕ່ວ່າງຶດ ເປັນຕາງຶດເວີຍ. ເອົາ ນັ່ງຢູ່ຊື່ໆ ເພິ່ນວ່າເຢັນ ເຢັນເບິດກະດູກກະດ້ຽວເລີຍ ເພິ່ນວ່າ. ໂອ້ ແຕ່ເກີດມາກູກໍບໍ່ເຄີຍມີຄວາມສຸກສ່ຳນີ້ຈັກເທື່ອ ຫາຫຍັງປຽບບໍ່ໄດ້ເລີຍນະ ສິ່ງທີ່ໄດ້ສຳຜັດຕົວນັ້ນນະ ມັນຈຳບໍ່ລືມເລີຍ. ໄປທຽບມາເບິດ ສຸກຢາກໄດ້ສິ່ງນັ້ນສິ່ງນີ້ ບໍ່ແມ່ນ ມັນບໍ່ແມ່ນສຸກ. ສຸກແອບອີງອາມິດ ອາມິດແປວ່າເຫຍື່ອ. ຜົວກໍເປັນເຫຍື່ອໃຫ້ເມຍ ເມຍກໍເປັນເຫຍື່ອໃຫ້ຜົວ ບັດເບິດເຫຍື່ອກໍຄຽດໃຫ້ກັນ ບາດຮັກເທົ່າໃດກໍຊັງສ່ຳນັ້ນແຫຼະ. ແຕ່ອັນນີ້ບໍ່ໄດ້ມີເຫຍື່ອເລີຍ ນັ່ງສະມາທິຊື່ໆ ລົມຫາຍໃຈເບິດ ແຕ່ວ່າເຢັນເຊີຍວອຍ ບາດນີ້ມັນມີຄວາມສຸກ. ນີ້ແຫຼະ ຈາກທີ່ຊິແຕ່ງງານແລ້ວນະ ນັດກັນກັບເທີຮຽບຮ້ອຍແລ້ວ ຊິອອກໄປກໍເປັນຜົວເທີ ທານເມຍເລີຍບາດນີ້ ທານເມຍລ່ວງໜ້າ ແຕ່ບໍ່ທັນໄດ້ເອົາກັນເລີຍ. ສະປອດບໍ່? ພະເວດເພິ່ນຍັງເອົາແລ້ວເພິ່ນຈຶ່ງທານເດ້ ທານລ່ວງໜ້າແຕ່ບໍ່ທັນໄດ້ເອົາກັນ ເຫັນບໍ່? ຄັນຊັ້ນກໍໄດ້ຢູ່ເດ້ ຂ້ອຍກໍບໍ່ໄດ້ຂີ້ດ່າຖ່າຍເທປານໃດເດ້ ຜູ້ມັກ ກໍຍ້ອນຫຍັງ? ຍ້ອນໄດ້ຮັບຄວາມບໍລິສຸດໂດຍກົດຂອງທຳມະຊາດ. ແຕ່ພວກເຮົາໜຶ່ງໃນນີ້ຊິມີຢູ່ບໍ່? ຢາກສິກຢູ່ກັບໃຈເລີຍ ບາດໄດ້ພົບຄວາມສຸກ. ແຕ່ກໍຂໍບອກໄວ້ ພະອົງໃດຢາກສິກຫັ້ນນະ ໃຫ້ເຂົ້າກຳເດີພີ່ນ້ອງ ຈັ່ງສິກ. ຄັນຊັ້ນອາບັດໂຕນີ້ຊິນຳໄປເຜົາໄໝ້ພວກທ່ານເລີຍ ບໍ່ໄດ້ຈະເລີນເລີຍ. ພວກທ່ານສັງເກດບໍ່ ພວກທິດພວກຈານສິກອອກໄປ ບໍ່ຄ່ອຍຈະເລີນ ໂດຍສະເພາະໃນຍຸກນີ້ແຫຼະ. ເປັນຫຍັງ? ອາບັດອັນນີ້ແຫຼະນຳຫຼິ້ນງານເຮົານະ ອາບັດສັງຄາທິເສດ. ສິກອອກໄປແລ້ວຈັກແມ່ນອີ່ຫຍັງເດ້ ຢູ່ນຳພະອາຈານ ພະອາຈານບອກໄດ້ໂລດ ຜູ້ໃດຊິຈະເລີນ ສິກອອກໄປ ບອກໄດ້ເລີຍໂລດແຫຼະ. ເບິ່ງການປະພຶດເຂົາຢູ່ນີ້ ກໍນັບໄດ້ລູກສິດອາຈານທີ່ສິກອອກໄປ ຜູ້ເຂົາມີຄວາມຈະເລີນນະ ເຂົາຟັງຄວາມນະ ເຮັດນຳທຳຕາມທຸກຢ່າງ. ບັດອອກໄປກໍຈະເລີນ ແຕ່ອາຈານໃຫ້ພອນ ບວດດົນໆ ບວດແຕ່ນ້ອຍ ບໍ່ເຫັນຮອຍໝູແມ່ ເຫັນແຕ່ບັກລູກໂຂງໝູຜູ້ໜວດຍາວ ໃຫ້ເຈົ້າໄດ້ເມຍແມ່ຮ້າງເດີຫຼານ ໄດ້ສິກໄປກໍໄດ້ ບວດດົນ. ຫ້ວຍ ຄືເວົ້າແນວນັ້ນອາຈານ? ເອົາ ຕຶກແຫໄດ້ປາໄຂ່ ເອົາເມຍໃໝ່ໄດ້ລູກພ້ອມ ບຸນສ້າງຕັ້ງແຕ່ຫຼັງຕົວະ. ງ່ຽນກໍເປັນສົມບັດຂອງປາ ງາເປັນສົມບັດຂອງຊ້າງ ຊາວແມ່ຮ້າງແມ່ໝ້າຍກໍສົມບັດຂອງບັກຕິບັກຈານນີ້ແຫຼະ ມັນຊິໄປໃສ? ປາກົດວ່າໄດ້ທຸກອົງເວີຍ. ໂອ້ ມີໝໍໜຶ່ງ ໂອ້ຍ ບໍ່ເອົາເດ້ອາຈານ ມຶງຫັ້ນແຫຼະຊິໄດ້ຄັກ ກໍເລີຍວ່າ ມັນຢູ່ນຳແຕ່ເປັນເນນນ້ອຍພຸ້ນ ຖຽງອີກໃດ ຢ່າເວົ້າວ່າ. ບາດແລ້ວໝໍກໍຍອມ ໂອ້ຍ ອາຈານໃຫ້ພອນຂະໜາດໃໝ່ບໍ່? ບາດສຸດທ້າຍໄດ້ແມ່ຮ້າງອີ່ຫຼີ ລູກໜຶ່ງ ຜົວເຂົາຕາຍ ອີ່ຕົນລູກເຂົາແທ້ ບໍ່ແມ່ນດອກ ເພິ່ນມັກແມ່ມັນຫັ້ນແຫຼະ. ແຕ່ກໍດີເດ້ ລາວກໍດີ ນິໄສດີ ຢູ່ນຳແຕ່ເປັນເນນນ້ອຍ ໄປຮຽນພຸ້ນ ຮຽນປະໂຫຍກ 3 ພຸ້ນ. ເຫັນບໍ່? ກໍຫຼາຍໆອົງຢູ່ ແຕ່ອົງໃດທີ່ບໍ່ຟັງຄວາມຫັ້ນນະ ບໍ່ຈະເລີນ ບໍ່ຈະເລີນເລີຍ. ເພາະສະນັ້ນ ຜູ້ໃດຊິສຶກນະ ຂະນ້ອຍຢ່າໄປສຶກໂລດ. ບາງເທື່ອເຮົາຕ້ອງອາບັດມານີ້ຫຼາຍຢ່າງ ເຮົາປົກປິດໄວ້ ບາງເທື່ອເປັນ 3 ປີ 4 ປີ. ຕາມຫຼັກນີ້ ປົກປິດ 3 ປີ ເຂົ້າ 3 ປີພຸ້ນເດ້ຂະນ້ອຍ ຕາມຕົວໜັງສືນະ. ດຽວຊິຄ່ອຍອະທິບາຍໃຫ້ຟັງເປັນຊັອດເປັນຊັອດໄປແຕ່ລະມື້. ຈັກໂມງລະ? 8 ໂມງ 40 ເອົາແລ້ວ ຊິເບິດເວລາເນາະ. ເອົາ ກໍຈັ່ງຄ່ອຍເລົ່າໄປເນາະ ອາຈານຊິເທດຮອດແຕ່ 9 ໂມງ ພະຍາຍາມມັນເດີ. ເພາະສະນັ້ນ ຕ້ອງເຂົ້າກຳ ຕ້ອງຊຳລະເດີພີ່ນ້ອງ. ເຄີຍມີອົງໜຶ່ງມາເຂົ້ານຳອາຈານປີໜຶ່ງ ລາວຢູ່ຜູ້ດຽວແລ້ວນະ ໂທລະສັບກໍບໍ່ໃຊ້ ຢູ່ຜູ້ດຽວ ຈົນສະບາຍໃຈ. ລາວຈັ່ງໄດ້ຂໍອັນມານະໃຫ້ພະ ກໍສະບາຍໃຈ. ລາວຮູ້ ພວກທ່ານຮູ້ເອງກໍແລ້ວກັນ ແລະ ບໍ່ໃຫ້ໃຜບອກວ່າພວກທ່ານຕ້ອງອາບັດ ແລະ ພວກທ່ານປົກປິດເທົ່າໃດ ພວກທ່ານຮູ້ເອງ ບໍ່ໃຫ້ອາຈານບອກກໍໄດ້. ແຕ່ວ່າຖ້າທ່ານສິກໄປໂລດ ພວກທ່ານບໍ່ຈະເລີນດອກ. ຈຳຄຳອາຈານເວົ້າດີໆໂລດ. ຄັນສິກໄປມາຈົ່ມທຸກຈົ່ມຍາກ ປາກແຕກເດ້ ອາຈານວ່າ ບອກລູກສິດຫັ້ນນະ. ທີ່ແນ່ໆຄືທຸກຢູ່ແລ້ວ ຂະໜາດສິກອອກໄປ. ເພາະຫຍັງ? ເຮົາຊິເສບກາມ ເຮົາກໍຕ້ອງມີເຄື່ອງມື. ເຮົາມີຫຍັງແດ່? ມີແຕ່ກຳປັ້ນຫຼອມນີ້ ບໍ່ໄດ້ຜີບ້າຊິໄປທຸກນຳເດີ. ເຮົາຢູ່ນີ້ເຮົາທຸກຫຍັງ? ເຂົ້າກໍກິນຟຣີ ໂຍມກໍ ໂອ້ຍ ນິມົນສັນຫຼາຍໆແດ່ເດີຂ້ານ້ອຍ ເພິ່ນວ່າ. ຄັນອອກໄປຄືສະແຕັກຫຼາຍແທ້ ອອກໄປວິດວັດຊື່ໆເດ້ ແກ້ຜ້າອອກໄປ. ຢູ່ເຮືອນເຂົາກໍຍັງເວົ້າ ຊິໄປເອົາປຽບເຂົາບໍ່ໄດ້ດອກ. ອ້າຍເອື້ອຍນ້ອງຄືກັນ. ຢູ່ນີ້ໃຜແດ່ເວົ້າໃຫ້ພວກທ່ານຈັ່ງຊັ້ນ? ບໍ່ມີ. ມີແຕ່ຢາກໃຫ້ສັນຫຼາຍໆ ຍົກໃສ່ເກົ້າເທົ້າໃສ່ຫົວພຸ້ນຕົວະ. ກໍຍັງວ່າເຈົ້າຫົວ ກໍຍັງວ່າເຈົ້າຢູ່ຫົວຕົວນີ້ນະ ນັ່ງຂະໝົກຢູ່. ວ່າຄັນບໍ່ເປັນຕາສະແຕັກ ເຂົາກໍບໍ່ໃຫ້ນັ່ງຢູ່ຫົວເຂົາດົນປານນັ້ນເດ້. ເພາະສະນັ້ນ ໃຫ້ສົມເປັນເຈົ້າຫົວນັ້ນນະ. ປະພຶດທຳ ເຂົ້າໃຈບໍ່? ເປັນເນື້ອນາບຸນໃຫ້ເຂົາເຈົ້າຫັ້ນນະ. ຊ່ວງທີ່ຢູ່ກໍປະພຶດດີງາມ ສິກບໍ່ຫ້າມດອກ. ສົມມຸດເຮົາ ເອົ້າ ຈັ່ງໃດກໍບໍ່ໄຫວແຫຼະ ມັນບີບ ກາມມັນບີບກໍສິກ ບໍ່ເປັນຫຍັງດອກ. ແຕ່ວ່າຢ່າໄປເຮັດໃຫ້ມັນເສຍຫາຍ ສິກໄປ ຄັນວ່າບວດກໍໄດ້ ແຕ່ເຮັດເສຍຫາຍແລ້ວມັນບໍ່ຈະເລີນເດ້. ຄືວ່າອາຈານຊິບອກລູກສິດອາຈານ ອາຈານບໍ່ຫ້າມເດ້ ຖ້າຢາກສິກນີ້ ບໍ່ຫ້າມ. ໂອ້ຍ ມັນບໍ່ໄດ້ທຸກນຳກັນເດ້. ອາຈານຊິເອີ້ນມາເວົ້າໃຫ້ຟັງກ່ອນຊິໄປ ເວົ້າໃຫ້ຟັງເບິດລະອຽດ. ຖ່າຍຮູບໄວ້ກ່ອນເດີວ່າ ສິກໄປເດືອນໜຶ່ງແລ້ວມາຖ່າຍຮູບຄືນ. ເບິ່ງໜ້າວ່າແມ່ນລີງຕົດບໍ່ແລ້ວບາດນີ້ ຈັກເປັນຈັ່ງໃດແລ້ວໂຫດບາດນີ້ນະ. ເຫັນບໍ່? ມັນຄົນລະເລື່ອງກັນເລີຍນະ. ເພາະນັ້ນຢູ່ຈັ່ງຊີ້ ໂອ້ ສຸດຍອດນະ. ແຕ່ຄັນຢູ່ນະ ຕ້ອງປະພຶດທຳເນາະ. ຢ່າຢູ່ແບບເສຍຫາຍເດ້ເນາະ. ໜີໂລດ ສິກໂລດ ຄັນຊິເຮັດໃຫ້ເສຍຫາຍນະ. ມັນເສຍຫາຍແຕ່ເຮົາກໍຊ່າງຫົວມັນເຖາະ ມັນຊິເສຍຫາຍສາສະໜາ ເຂົ້າໃຈບໍ່? ແຕ່ໂຕເຮົາບໍ່ເປັນຫຍັງດອກ ເສຍແລ້ວກໍແລ້ວໄປ. ມັນເສຍຫາຍຄູບາອາຈານ ຕໍ່ມາກໍຮອດສາສະໜາ. ອາຈານນີ້ຮັກສາສະໜາ ບໍ່ໄດ້ມີໃຜຄຸມອາຈານບວດເດ້. ອາຈານຢາກບວດເອງ ອາຈານຢາກຢູ່ເອງ ນັ້ນຄືເຮົາຮັກສາສະໜານະ. ເພາະສະນັ້ນພວກເຮົາອາໄສສາສະໜາຢູ່ ເຮົາກໍໃຫ້ສາສະໜາໄດ້ອາໄສ. ປະພຶດທຳນີ້ແຫຼະ ປະພຶດຄຸນງາມຄວາມດີ ຮັກສາສິນໃຫ້ດີງາມ. ຂີ້ຄ້ານປະຕິບັດກໍຢ່າ ຮັກສາສິນໃຫ້ດີ. ບໍ່ຈະໄປກໍໄດ້ໄປສ່ຳສະຫວັນ ບໍ່ແມ່ນສະຫວັນນະເຂດເດ້. ຮັກສາສິນໃຫ້ດີງາມ. ແຕ່ຖ້າເຮົາປະພຶດປະຕິບັດທຳ ແຮງກະຜ່ອງໃສຂະໜາດ ຊິອົງອາດເລີຍຂະໜາດ ໄປໃນໃສກໍໄດ້. ເພາະນັ້ນຕັ້ງອົກຕັ້ງໃຈ. ອັນນີ້ຄືປະລິວາດເນາະ ແຕ່ກະບໍ່ໄດ້ເວົ້າລະອຽດເດ້ນີ້ ເວົ້າໃນແງ່ມຸມໜຶ່ງ. ອັນນີ້ໃຫ້ໂຍມເຂົ້າໃຈນຳ. ນີ້ຄືປະລິວາດນະ. ແຕ່ວ່າພະເຮົາບວດເຂົ້າມາ ມັນກະຍ່ອມຜິດຢູ່ແລ້ວ ຍາກຊິລອດນະ. ມັນ 13 ຂໍ້ ທີ່ຊິລ່ວງລະເມີດ ໂຕໃຫຍ່ໆ ໂຕເຂົ້າກຳ. ຖ້າບໍ່ເຂົ້າກຳແລ້ວກໍເສົ້າໝອງແລ້ວ ພະນະ ປະຕິບັດກໍບໍ່ຂຶ້ນເລີຍບາດນີ້. ເພາະຈິດມັນຫຍາບເນາະ ມັນຊິໄປສຳຜັດສະມາທິນີ້ຍາກເລີຍນະ. ສະມາທິນີ້ອັນຄົນເລວໆຍ່ອມເສບບໍ່ໄດ້ເລີຍນະ. ບໍ່ຮູ້ ມັນຂອງລະອຽດ ຈິດໃຈເຮົາຕ້ອງລະອຽດ ມັນຈະເຂົ້າເຖິງໄດ້. ເພາະນັ້ນຄືມາຊຳລະນະ. ປະລິວາດນີ້ມີສອງຢ່າງ ມີສອງປະເພດ. ປະເພດໜຶ່ງເພິ່ນເອີ້ນວ່າ ປະລິວາດສຳລັບໂຍມ. ໂຍມກໍມີປະລິວາດຄືກັນເດ້. ອັນໜຶ່ງປະລິວາດສຳລັບພະພິກຂຸຜູ້ບວດແລ້ວໃນບໍວອນສາສະໜາທີ່ຕ້ອງຜູກອາບັດ. ປະລິວາດຂອງໂຍມຄືຫຍັງ? ຄືຕິດຖິຍະປະລິວາດ ແປວ່າພວກອັນຍະດາລະຖີຕ່າງສາສະໜານະ ເຂົາຈະເຂົ້າມານັບຖືພຸດທະສາສະໜາ. ພະພຸດທະເຈົ້າເພິ່ນໃຫ້ມາຢູ່ປະລິວາດ ໃຫ້ມາເປັນນາກນະ 4 ເດືອນຢ່າງໜ້ອຍ ເພື່ອຊິລົດມານະລາທິດຖິເຂົາ. ອັນນີ້ເພິ່ນເອີ້ນວ່າຕິດຖິຍະປະລິວາດ ແປວ່າທ່າ ມາຕຽມທ່າ. ຄັນແມ່ນວ່າບ້ານເຮົາກະໂຄ ກ່ອນຊິບວດມາເປັນນາກກ່ອນ ມາຫົ່ມຂາວກ່ອນຫັ້ນນະ. ອັນນີ້ຄືປະລິວາດຂອງໂຍມ. ອັນທີສອງຄືປະລິວາດຂອງພະ. ໂດຍປົກກະຕິທີ່ບວດເຂົ້າມານີ້ຕ້ອງຄົບອາບັດ ອັນໄດ້ແກ່ອາບັດສັງຄາທິເສດ. ນີ້ມີສອງປະເພດ ແລະກໍມີສີ່ຢ່າງປະລິວາດນະ. ອັນໜຶ່ງ ອັບປະຕິສັນນະປະລິວາດ, ປະລິວາດສຳລັບພິກສຸຜູ້ຕ້ອງຄົບອາບັດ ແລ້ວບໍ່ໄດ້ປົກປິດຫັ້ນນະ. ສ່ວນຫຼາຍນີ້ພວກເຮົານີ້ປົກປິດ ແຕ່ຍັງບໍ່ມີ ບໍ່ກ້າບອກນີ້ແຫຼະ ລາງເທື່ອກໍບໍ່ຮູ້ເນາະ. ແຕ່ຄັ້ງພຸດທະການ ພະເພິ່ນບໍ່ໄດ້ຕົວະເດ້ ບໍ່ໄດ້ປົກປິດເດ້. ພຸດທະເຈົ້າຖາມນີ້ ເວົ້າຄວາມຈິງເລີຍ ບໍ່ເວົ້າກໍບໍ່ໄດ້ ມີພະອໍລະຫັນ ມີຜູ້ຮູ້ຈິດໃຈເຮົາຢູ່ຫັ້ນນະ. ແຕ່ກີ້ ອັນພວກຍາຄູນີ້ ເພິ່ນໄປສັນອັນນັ້ນເດ້ ໄປສັນອັນພາເຂົ້າ ເຂົາເຈົ້າແຕ່ງໄປໃຫ້ຍາດເຂົາເຈົ້າຢູ່ພີປະສາດ ກໍເພິ່ນຊິສັນແນວນີ້. ພວກພາມຍາດເຂົາຕາຍແລ້ວ ເຂົາຢາກແຈກເຂົ້າຫາ ເຂົາບໍ່ຈັກ ເຂົາຄິດຮອດ ເຂົາເລີຍແຕ່ງພາເຂົ້າ. ລູກເຂົາມັກກິນລາບຊີ້ນ ເຂົາກໍເອົາລາບຊີ້ນໄປເນາະ. ລູກມັກກິນຫຍັງ ເຂົາກໍເອົາໄປແລ້ວ ມັກກິນເຫຼົ້າ ເຂົາກໍເຫຼົ້າໄປແລ້ວເດ້. ຍາຄູກໍຊອມເບິ່ງ ເພິ່ນເຫັນໝາກິນ ເຫັນສັດກິນ ມັນໜ້າຊິກິນໄດ້ເດ້. ຍາຄູເພິ່ນຢູ່ພີປະສາດ ປະຕິບັດຢູ່ ນ້ອຍຍໍມາກໍນັ່ງລຸຍແລ້ວ ຕົວນ້ອຍແນວນີ້. ມື້ເຊົ້າມາ ຄົນໃຊ້ໄປເບິ່ງ ໂອ້ຍ ກິນຄັກອີ່ຫຼີ ຈັ່ງແມ່ນເພິ່ນມັກ ຈົນລູກເຈົ້ານີ້ເບິດຄັກຂະໜາດວ່າຊັ້ນເດ. ແທ້ແລ້ວ ໂອ້ຍ ພວກຫົວໂລ້ນຊິຕອບເວີຍ. ແຮງແຕ່ງໄປດຸ ແຕ່ງໄປເທົ່າໃດ ຫົວຍາຄູກໍມີແຕ່ຫູອ້ວນ ແລ້ວໄດ້ກິນດີຢູ່ດີຢູ່ພີປະສາດ. ມັນບັກຂີ້ເມົາ ມັນບໍ່ເຊື່ອຊະເດ້ວ່າຜີຊິມາກິນຫັ້ນນະ. ມັນມາຈອບເບິ່ງ ມີແຕ່ຜີຫົວໂລ້ນບາດ. ໃນທີ່ສຸດເກີດເລື່ອງແລ້ວຮອດພະພຸດທະເຈົ້າ. ພະເຈົ້າເພິ່ນຈຶ່ງເອີ້ນມາ ເພິ່ນຮູ້ແລ້ວ ແຕ່ເພິ່ນຊິບັນຍັດເດ້ ໃຫ້ເຄນໃຫ້ຍາຄູຫັ້ນນະ. ເຫັນບໍ່ ແຕ່ກີ້ບໍ່ໄດ້ເຄນກໍກິນໄດ້ເນາະ ບາດນີ້ມັນມີເຫດ ເພິ່ນໃຫ້ເຄນ ໃຫ້ເຄນກ່ອນຫັ້ນນະ. ເຫັນບໍ່ ປະເຄນ ປະເຄນຫັ້ນນະ ຍົກໃຫ້ເພິ່ນກ່ອນ ໃຫ້ເພິ່ນໄດ້ຮັບຫັ້ນນະ. ພະເຈົ້າເພິ່ນກໍປະຊຸມກັນແຫຼະ ຖາມ ອັນຜູ້ໃດແດ່ ອົງໃດແດ່ສັນໃນຫັ້ນນະ ຂອງເຂົາ. ຍາພໍ່ວ່າ ຂ້ານ້ອຍກໍສັນ ຕົວນ້ອຍກໍສັນ ສັນເບິດຫັ້ນແຫຼະ ບໍ່ມີໃຜກ້າຕົວະເດ້. ຄັນແມ່ນຊຸມື້ນີ້ໃຜເວົ້າ ເອົາມັນມາດູ ເພິ່ນວ່າແລ້ວເດ້ຊຸມື້ນີ້. ຍາຄູກໍບໍ່ໄດ້ແມ່ນແຕ່ວ່ານັ້ນນະ ໃນສຸດກໍສັນເບິດ. ພະພຸດທະເຈົ້າກໍເລີຍວ່າ ແຕ່ນີ້ຕໍ່ໄປ ຜູ້ໃດໄປສັນອາຫານທີ່ເຂົາບໍ່ໄດ້ເຄນນີ້ ປັບອາບັດເນາະ ຕ້ອງອາບັດ. ຍາພໍ່ບັດເສຍດາຍຂອງແທ້ບາດ ອັນຍາດເຂົາກໍຊິໄດ້ຢູ່ບໍ່ ຂ້ານ້ອຍ ອັນທີ່ເຂົາປາໄວ້ຫັ້ນເດ້. ພະພຸດທະເຈົ້າເທດເລີຍວ່າ ມັນບໍ່ໄດ້ ມັນບໍ່ໄດ້ເດີໂຍມ ຊິໄປແຈກເຂົາ ຊິໄປປາໄວ້ ເຫັນບໍ່ ເຂົາເຮັດພາແຈກເນາະ ລາມມາຮອດພີ້ ເທດເລື່ອງໜຶ່ງກໍເລື່ອງໜຶ່ງເນາະ ຢ່າແຫຼະ ແຕ່ກໍມີປະໂຫຍດຢູ່ເນາະ. ເພິ່ນຈຶ່ງວ່າ ອະຍັນຈະໂຄ ທັກຂິນາ ທິນນາ ສັງຄຳຫິ ສຸປະຕິດຖິຕາ ທີຄະຣັນຕັງ ຫິຕາຍະສາ ຫັ້ນເດ້ ທີ່ເຮົາວ່າຢາດນ້ຳຫັ້ນເດ້. ຄວາມໝາຍກໍຄືວ່າ ຍັນຄືເຄື່ອງບູຊາທັງຫຼາຍຫັ້ນນະ ທີ່ເອົາມາຕັ້ງໄວ້ສະເພາະໜ້າສົງຫັ້ນນະ ສັງຄຳຫິ ສຸປະຕິດຖິຕາ ຕາສົງປະທັບໄປແລ້ວ ຄືພາກສ່ວນຊຸມນີ້ ຈັ່ງຊິໄປຮອດຜູ້ຕາຍ ເຂົາເຈົ້າວ່າ ແຕ່ເຮົາອຸທິດບຸນໄປໃຫ້ຜູ້ຕາຍ ເພາະສະນັ້ນເອົາໄປປະໄວ້ຈັ່ງຊັ້ນບໍ່ໄດ້ເລີຍ ຜູ້ຕາຍບໍ່ໄດ້ເລີຍ ເຫັນບໍ່? ຄືແຕ່ກີ້ເຂົາບໍ່ຕົວະ ເວົ້າຄວາມຈິງ ແຕ່ຊຸມື້ນີ້ຕົວະ ເຫັນກັບຕາແທ້ໆ ຍັງຖຽງ ພໍເປັນປຶ້ມ ບໍ່ໄດ້ງ່າຍເດ້ ຍາຄູກໍຍັງຕົວະ ເນນກໍຕົວະ ຊຸມື້ ແຕ່ກີ້ເພິ່ນເວົ້າຕົວະ ເພິ່ນຊິບອກເລີຍ ເພິ່ນຕ້ອງອາບັດ ຕ້ອງອາບັດແຫຼະ ບໍ່ວ່າສັບປະຕາຈັ່ງຊີ້ກໍໄດ້. ຄັນຄູບາສະຫວຽງວ່າເຂົ້າໄປຫາພະອົງໜຶ່ງ ຖ້າເພິ່ນພັນສາຫຼາຍກວ່າກໍກາບຍົກມືໃສ່ ຂ້ານ້ອຍຕ້ອງອາບັດສັງຄາທິເສດ ວັດຖຸໃດຄືຂໍ້ໃດຫັ້ນນະ ເວົ້າອະທິບາຍໃຫ້ຟັງ ເປັນຈັ່ງໃດຈັ່ງຕ້ອງ ອົດບໍ່ໄຫວບໍ່ ຫຍັງກໍວ່າກັນໄປຕາມນັ້ນ ໃນບາດນີ້ ນັ້ນຄືບໍ່ໄດ້ປົກປິດ ເຂົາເຈົ້າບອກ ແລະເຮົາບໍ່ໄດ້ມາຂໍປະລິວາດຊີ້ ເຮົາຂໍມານັດເລີຍ ຫົກລາຕີຫັ້ນນະ. ແຕ່ວ່າປະລິວາດປະເພດນີ້ຫັ້ນ ມັນກໍບໍ່ຄ່ອຍມີຜູ້ຈັກ ໃນຍຸກປັດຈຸບັນມັນກໍຫາຍໄປເລີຍ ເພາະວ່າພວກເຮົາບໍ່ຄ່ອຍກ້າບອກຫັ້ນນະ ເຂົ້າໃຈບໍ່? ມີແຕ່ສັບປະຕາ ພວກເປັນຍິງຫັ້ນເດ ເຂົາເຈົ້າກໍເລີຍມາຢູ່ແບບສຸດຕັນຕະປະຕິບັດ ຈັ່ງຊີ້ນະ ກໍເລີຍຫາຍໄປເລີຍ. ມາເຖິງອາບັດທີ່ບໍ່ໄດ້ປົກປິດ ຕໍ່ມາອີກ ປະຕິສັນນະປະລິວາດ ອັນນີ້ປະລິວາດສຳລັບພະພິກສຸຜູ້ຕ້ອງອາບັດ ຄຸກອາບັດແລ້ວ ປົກປິດໄວ້ ປົກປິດໄວ້ 10 ປີເຂົ້າ 10 ປີ ເວົ້າຕາມຕົວໜັງສືນະ 3 ເດືອນເຂົ້າ 3 ເດືອນ. ຕໍ່ມາອີກ ສຸດທັນຕະປະລິວາດ ປະລິວາດສຳລັບພິກສຸຜູ້ຕ້ອງອາບັດແລ້ວ ປົກປິດໄວ້ ຕົວນີ້ປົກປິດໄວ້ ມີສ່ວນເທົ່າກັນ ແລະກໍບໍ່ເທົ່າກັນ. ເຫັນບໍ່? ພວກເຮົາ ອັນໃນບົດບອກວັດນະ ໃນບົດຂໍນະ ເອກັດຈັງ ຈານາມິ ເອກັດຈັງ ນະ ຈານາມິ ຣັດຕິປະລິຍັນຕັງ ເອກັດຈັງ ຈານາມິ ເອກັດຈັງ ນະ ຈານາມິ ເດ້ ທີ່ສຸດແຫ່ງລາຕີ ບາງຢ່າງຂ້ານ້ອຍລະລຶກໄດ້ ບາງຢ່າງລະລຶກບໍ່ໄດ້ ບາງຢ່າງຊາບ ບາງຢ່າງບໍ່ຊາບ ຈານາມິ ຈານາມິ ຄືຊາບ ແລະບາດນີ້ຕໍ່ມາອີກ ສະໂມທານປະລິວາດ ຕົວນີ້ກໍປະລິວາດສຳລັບພິກສຸຜູ້ຕ້ອງອາບັດ ແລະປົກປິດໄວ້ຄືກັນ ຕ່າງວັນທີ່ປົກປິດ ຕ່າງວັດຖຸທີ່ຕ້ອງ. ສະຫຼຸບແລ້ວມັນກໍສອງຢ່າງເນາະ ອັນທີໜຶ່ງຄືບໍ່ໄດ້ປົກປິດ ແລະອັນສາມອັນຫຼັງຄືປົກປິດ. ຄູບາອາຈານເພິ່ນກໍເລີຍຊອບຈັດແບບສຸດທັນຕະ ສຸດທັນຕະຄືແລ້ວແຕ່ສົງຫັ້ນນະ ຖ້າເຮົາຊິມາໂຍງຄືນເຖິງພາສິດທີ່ພະພຸດທະເຈົ້າເພິ່ນເວົ້າໄວ້ ຢູ່ທີ່ສົງຫັ້ນນະ ເຮົາມອບໃຫ້ສົງເລີຍສະບາຍກວ່າ ເຮົາບໍ່ເຂົ້າແບບສຸດທັນຕະ. ສຸດທັນຕະນີ້ກໍມີຈຸລະສຸດທັນຕະ ມະຫາສຸດທັນຕະເດ້. ສຸດທັນຕະນີ້ບໍ່ມີກຳນົດເດ້ ບໍ່ມີກຳນົດວ່າຈັກວັນຫັ້ນນະ ຈົນກວ່າຈະບໍລິສຸດຫັ້ນນະ ມັນຍືດຍົນໄດ້ເດ້. ແຕ່ເປັນຫຍັງເຮົາຄືກຳນົດວ່າ 3 ວັນ 2 ວັນ 1 ວັນ? ເພາະວ່າມັນຍາກ ເຮົາມາຢູ່ກັນຫຼາຍໆຊີ້ນະ ຍາກການຄ້ຳພາຄາແບກແດ່ ແລ້ວກໍຍາກກິດແດ່ຫັ້ນນະ ອາຈານເລີຍກຳນົດເອົາ 3 ວັນ ຊິເອົາວັນດຽວກໍໄດ້ເນາະ ມີປະໂຫຍດເທົ່າກັບ 10000 ວັນຄືກັນ ເພາະວ່າສົງເຮົາກຳນົດເອົາສ່ຳໃດກໍຄືສ່ຳນັ້ນ. ນີ້ ອັນນີ້ແບບສຸດທັນຕະ ຖ້າເຮົາຊິເຂົ້າຈົນກວ່າຈະບໍລິສຸດ ແບບໃຫ້ສະບາຍໃຈ ເຮົາກໍຕ້ອງຢູ່ແບບພິເສດນະ ຖ້າວ່າຢູ່ລວມຈັ່ງຊີ້ບໍ່ໄດ້. ເອົ້າ ເຮົາໄດ້ຊິມາຫຼໍ່ລ້ຽງກັນໄວ້ ມັນດົນປານນັ້ນເນາະ ແມ່ນບໍ່? ຍາດໂຍມເຂົາເຈົ້າກໍບໍ່ໄຫວ ເຮົາກໍເລີຍມາກຳນົດວ່າສ່ຳນີ້ ຈັ່ງຊັ້ນດອກ. ອັນນີ້ປະລິວາດ ເອົາລະເນາະ ເອົາໄວ້ສ່ຳນີ້ແຫຼະ ມື້ໃໝ່ຈັ່ງຄ່ອຍເຄລຍ ແລ້ວກໍອະທິບາຍເປັນຂໍ້ໆ. ທີນີ້ສຳລັບໂຍມ ເອົ້າ ໂຍມເດ້ ຊິບໍ່ໄດ້ເຂົ້າກຳເນາະ ຈັກຊິວ່າ ໂຍມກໍໄດ້ມາປະພຶດປະຕິບັດທຳ ໄດ້ບຸນນຳກັນ ໄດ້ອຸປະຖຳຄ້ຳຊູຄູບາອາຈານ ກໍແຮ່ງກໍໄດ້ບຸນຫຼາຍຍາດໂຍມ ແລ້ວກໍໄດ້ມາຈະເລີນສະມາທິພາວະນານະ. ອັນນີ້ຄືເປັນກັນລະຍານະມິດໃຫ້ກັນ ກໍແຮ່ງກໍໄດ້ບຸນຫຼາຍ. ບໍ່ແມ່ນວ່າໂຍມມາເຂົ້າກຳໄດ໋ ຈັກໜ່ອຍເຂົາຖາມວ່າ ໄປໃສ ໄປເຂົ້າກຳ ຢ່າຕອບແນວນັ້ນເດີ ຈັກໜ່ອຍເຂົາຊິເຂົ້າໃຈຜິດ. ໄປປະຕິບັດທຳນຳເພິ່ນ ເພິ່ນເຂົ້າປະລິວາດະກຳ ແມ່ນຊິໄປປະຕິບັດທຳຈັ່ງຊີ້ ບໍ່ແມ່ນຊິໄປເຂົ້າກຳ ເພິ່ນວ່າ ເອົ້າ ມັນກໍເຂົ້າໃຈກັນຜິດເລີຍຫັ້ນນະ. ເພິ່ນປະຕິບັດທຳ ປະລິວາດະກຳ ຊິໄປປະຕິບັດນຳເພິ່ນ ບໍ່ແມ່ນໄປເຂົ້າກຳດອກ ວ່າຊີ້. ເອົາໄວ້ສ່ຳນີ້ເນາະ ເຮົາກໍຂໍອະນຸໂມທະນານຳຄວາມພາກພຽນຂອງພວກເຮົາທັງຫຼາຍ ຕະຫຼອດເຖິງຍາດໂຍມ ກໍຂໍໃຫ້ພວກເຮົາທັງຫຼາຍ ຈົ່ງມີແຕ່ຄວາມສຸກຄວາມຈະເລີນ ຫາຍພະຍາດໂລຄາ ມີສຸຂະພາບພະລານາໄມເຂັ້ມແຂງ ແລະກໍຂໍໃຫ້ພວກທ່ານທັງຫຼາຍ ຈົ່ງມີດວງຈິດສະຖິດໝັ້ນ ເອົາສັດຈະທຳເປັນມິດ ມີດວງຈິດໃສສະອາດ ບໍລິສຸດຜຸດຜ່ອງ ເໝືອນດັ່ງແກ້ວມະນີໂສດ ທີ່ລອຍລົງໂລກ ຈະໄດ້ພາກາດ ປາສະຈາກເມກໝອກທີ່ທຳໃຫ້ມົວໝອງ. ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ທຳມະສານສົມບັດ ໂຊກລາບລ່ຳລວຍ ມັ່ງມີສີສຸກ ແລະກໍຂໍໃຫ້ໄດ້ມີໂອກາດເຂົ້າມາປະພຶດປະຕິບັດທຳ ເພື່ອຊິນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ສາທຸ. ເອົາ ແມ່ໃຫຍ່ກາບ ກາບພ້ອມກັນ ກາບພ້ອມກັນຄົນລະເທື່ອ.